ພຽງແຕ່ເອົາບົດຮຽນຄວາມຮູ້ເນາະ ຂຶ້ນມາແຊ ເອົາມາແບ່ງປັນໃຫ້ກັບທີມງານນັກເທຣດເຮົາເບິດທຸກຄົນເນາະ ທີ່ວ່າໄດ້ຢູ່ໃນກຸ່ມເນາະ. ກະແນ່ນອນ ໃນເມື່ອຂ້ອຍພໍມີຄວາມຮູ້ ມີປະສົບການແດ່ ຂ້ອຍກະເອົາມາແບ່ງປັນໃຫ້ແບບຟຣີໆ ທຸກຄົນເນາະ. ຂ້ອຍບໍ່ໄດ້ຂາຍຄອດເນາະ ບໍ່ໄດ້ແຕ່ງບົດຮຽນຂຶ້ນມາລະຂາຍ ບໍ່ແມ່ນເນາະ. ຂ້ອຍກໍຂຶ້ນມາແຊໃຫ້ແບບຟຣີໆເນາະ ເອົາມາແຊມາແບ່ງປັນໃຫ້ເນາະ ທຸກໆຊ່ອງທາງເລີຍເນາະ ບໍ່ວ່າຈະເປັນເຟສບຸກ ຢູທູບ ຕິກຕັອກ ອີ່ຫຍັງເນາະ ຖ້າວ່າໃຜທີ່ໄດ້ຕິດຕາມທຸກຄົນເນາະ. ໂອເຄ ມາ ກ່ອນອື່ນກະສະບາຍດີເບິດທຸກຄົນເນາະ. ຂ້ອຍຊື່ວ່າ ວັນນາເນາະ ຫຼືວ່າເອີ້ນຂ້ອຍວັນນາກໍໄດ້ທຸກຄົນເນາະ. ຂ້ອຍກະເປັນຄົນໜຶ່ງທີ່ວ່າເຂົ້າມາໃນວົງການເທຣດນີ້ກະດົນເນາະ ກະຖືວ່າ 4 ປີແລ້ວເນາະ 4 ປີ ເກືອບໆ 5 ປີແລ້ວເນາະ. ກະພໍມີປະສົບການເນາະ ພໍມີຄວາມຮູ້ໃນຮູບແບບການເທຣດໃນ Binary Option ນີ້ທຸກຄົນເນາະ ໃນແພລດຟອມຂອງ BX Trade ເນາະ ຫຼືວ່າກະດານເທຣດອື່ນໆເນາະ. ຂ້ອຍກະເຄີຍເທຣດໃດ໋ ບໍ່ໝາຍຄວາມວ່າຂ້ອຍຈະເທຣດແຕ່ໂຕດຽວນີ້ເນາະ ແຕ່ຫຼັກໆແລ້ວຂ້ອຍຖະໜັດໂຕນີ້ ຂ້ອຍມັກໂຕນີ້ເນາະ. ເຮົາກະເລືອກເຮັດອັນໃດອັນໜຶ່ງນະ ເຮົາໂຟກັສຢ່າງໃດຢ່າງໜຶ່ງທຸກຄົນເນາະ ເຮົາຈະເກັ່ງຫຼາຍກວ່າທີ່ວ່າເຮົາເຮັດຫຼາຍໆອັນລະພ້ອມກັນເນາະ. ເຮັດຫຼາຍອັນພ້ອມກັນນີ້ ໂຕນີ້ກໍຢາກເຮັດ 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 ເອົາໄປເອົາມາລະບໍ່ເກັ່ງສຸດຈັກອັນເນາະ. ຖ້າວ່າເຮົາໂຟກັສຢ່າງໃດຢ່າງໜຶ່ງ ເຮົາເລືອກທາງໃດທາງໜຶ່ງເນາະ ເຮົາຈະເປັນ the best ເລີຍໃນທາງນັ້ນທຸກຄົນເນາະ. ທາງນັ້ນ ເຮົາມັກທາງພີ້ ເຮົາກໍຕັດສິນໃຈສຶກສາທາງດ້ານດຽວນີ້ເນາະ ກໍເຮັດໃຫ້ເຮົາເກັ່ງເນາະທຸກຄົນເນາະ. ຄົນເຮົາ ໂອ້ຍ ມັນຊິເກັ່ງໄປເບິດທຸກຢ່າງ ມັນເປັນໄປບໍ່ໄດ້ເນາະ. ຄົນເຮົາມີໂຕທີ່ວ່າຕົວເອງເກັ່ງ ແລ້ວກໍຕົວເອງບໍ່ເກັ່ງເນາະ ມີເນາະທຸກຄົນເນາະ. ຄົນເຮົາມັນຖະໜັດບໍ່ຄືກັນເນາະ ພອນສະຫວັນຂອງຄົນເຮົາມັນແຕກຕ່າງກັນເນາະ. ໂອເຄ ມາ ດຽວມື້ນີ້ທຸກຄົນເນາະ ກະມີປະມານ 10 ໜ້າເນາະ 10 ໜ້າ ທີ່ວ່າຂ້ອຍຈະເອົາຂຶ້ນມາແຊ ເອົາມາແບ່ງປັນເນາະ ກະຖືວ່າໄດ້ຮວບຮວມເກັບກຳມາເນາະ. ມາ ດຽວເຮົາໄປຕໍ່ໜ້າທີໜຶ່ງເລີຍທຸກຄົນເນາະ ເວົ້າຫຼາຍຢ່າຫ່າງເນາະ. ມາ ດຽວເຮົາມາເລີ່ມນຳກັນເລີຍເດີ. ຖ້າວ່າໃຜທີ່ບໍ່ເຂົ້າໃຈເນາະ ໃນຕອນທ້າຍເນາະ ດຽວຂ້ອຍຈະຈົ່ງເວລາໃຫ້ທຸກຄົນຖາມເນາະ. ມື້ນີ້ກະຖືວ່າຕັ້ງຄຳຖາມມາແບບຈັດເຕັມເລີຍເນາະ ງ່າຍໆເລີຍ ເທຣດແບບໃດໃຫ້ມີກຳໄລຫຼາຍກວ່າເສຍເນາະ. ມາ ໄປໜ້າທຳອິດເລີຍທຸກຄົນເນາະ ໄປໜ້າທຳອິດເລີຍ ນີ້ເລີຍທຸກຄົນເນາະ. ວິໄນເທຣດ Binary Option ແບບໃດ? ວິໄນເທຣດ Binary Option ເດີທຸກຄົນເດີ. ປິດໄມກ່ອນເນາະ ໃຜເປີດໄມ ປິດໄມກ່ອນເດີ. ດຽວແປັບໜຶ່ງທຸກຄົນເນາະ ຖ້າວ່າປິດໄມມາລົບກວນກັນນີ້ບໍ່ຍາກເນາະ ບໍ່ຍາກເລີຍ. ເອົາ ໂອເຄ ໂອເຄ ທຸກຄົນເນາະ ມາ ດຽວເຮົາມາເລີ່ມເລີຍ ໜ້າທີໜຶ່ງເດີທຸກຄົນເດີເນາະ ໜ້າທີໜຶ່ງເດີ. ນີ້ເລີຍເນາະ ວິໄນການເທຣດ Binary Option. ຫຼາຍໆຄົນເນາະ ຖ້າວ່າເປັນມືໃໝ່ນີ້ ຂ້ອຍຍັງເຊື່ອວ່າຍັງບໍ່ຮູ້ຊ້ຳເນາະວ່າ Binary Option ແມ່ນຫຍັງ. Binary Option ນີ້ມັນເປັນການເທຣດຮູບແບບໜຶ່ງເນາະ ທີ່ເທຣດແບບສອງທາງເລືອກເດີທຸກຄົນເດີ ມີຊື້ກັບຂາຍ ມີຂຽວກັບແດງນະ. ສອງທາງເລືອກນີ້ແຫຼະເນາະ ເຂົາເອີ້ນວ່າການເທຣດໃນຮູບແບບ Binary Option ເນາະ. ແລະ ຫົວຂໍ້ທຳອິດເນາະທຸກຄົນເນາະ ຕັ້ງແຜນການເທຣດລ່ວງໜ້າເນາະ. ກ່ອນທີ່ວ່າເຮົາຈະເຂົ້າໄປເທຣດທຸກເທື່ອເນາະ ເຮົາຕ້ອງມີແຜນເນາະ ມື້ນີ້ຈະເທຣດຈຳນວນຈັກອໍເດີ. ແຜນເຮົານີ້ຕ້ອງລະອຽດໄດ໋ ມື້ນີ້ເຮົາຊິເທຣດຈັກໄມ້ ອອກຈັກອໍເດີເນາະ ຖືວ່າເປັນການດີເລີຍທຸກຄົນເນາະ. ຖ້າວ່າເຮົາບໍ່ມີແຜນນີ້ ໂອ້ ບໍ່ຕ່າງຫຍັງກັບການເດົາເນາະ ບໍ່ຕ່າງຫຍັງກັບການພະນັນ ຖ້າວ່າເຮົາເທຣດແບບບໍ່ມີແຜນເນາະ. ເຂົ້າເທຣດໃນໄລຍະເວລາໃດ? 9 ໂມງຫາ 11 ໂມງ ອັນນີ້ເປັນຕົວຢ່າງເດີທຸກຄົນເດີ. ແນ່ນອນທຸກຄົນ ກຣາຟໃນແຕ່ລະຊ່ວງເວລານີ້ມັນບໍ່ຄືກັນເດີ. ບາງຊ່ວງທີ່ວ່າເຮົາບໍ່ຖະໜັດເນາະ ຄືຕົວຢ່າງວ່າເຮົາມັກເທຣດໃນຮອບເດິກ ແລະ ເຮົາມີເວລາວ່າງແດ່ໄປເທຣດຕອນຊ່ວງກາງເວັນເນາະ ທຸກຄົນຈະສັງເກດເຫັນເລີຍວ່າກຣາຟມັນບໍ່ຄືກັນເນາະ. ການງານເວລາທີ່ຊັດເຈນກໍຈະເຮັດໃຫ້ເຮົານີ້ຖະໜັດເນາະ ໃນໂມງນັ້ນເດີທຸກຄົນເດີເນາະ. ຄືຂ້ອຍເອງທີ່ວ່າເປີດມີດຕິ້ງເທຣດໃນທຸກໆມື້ເນາະ ຖະໜັດໃນຮອບ 10 ໂມງເນາະ 10 ໂມງຫາ 10 ໂມງເຄິ່ງເນາະ. ສຳລັບມີດຕິ້ງເທຣດສົດໆ ກະຖືວ່າກະເຮັດໃຫ້ຂ້ອຍຈັບຈຸດຕະຫຼາດໃນຊ່ວງນັ້ນໄດ້ເນາະ ໃນໂມງນັ້ນໄດ້ເນາະ. ສ່ວນຫຼາຍກະເທຣດມີກຳໄລທຸກຄົນເນາະ. ຢ່າເຂົ້າຕະຫຼາດໂດຍບໍ່ມີແຜນ ໂຕນີ້ເລີຍທຸກຄົນເນາະ. ຕໍ່ມາບາດນີ້ ຢຸດເທຣດເມື່ອຄວບຄຸມອາລົມບໍ່ໄດ້. ອັນນີ້ສຳຄັນເດີທຸກຄົນເດີເນາະ. ຢຸດເທຣດເນາະ ເມື່ອເຮົາຄວບຄຸມອາລົມບໍ່ໄດ້ເນາະ ເມື່ອເສຍເງິນ ຫຼື ອາລົມຮ້ອນເນາະ. ຢຸດທັນທີ ແລ້ວກັບໄປຝຶກໃຈກ່ອນເນາະ. ອັນນີ້ກະຖືວ່າເປັນຂໍ້ຜິດພາດທີ່ມືໃໝ່ເນາະ ຫຼາຍໆຄົນທີ່ຍັງຢູ່ໃນຂໍ້ນີ້ເນາະ ຂ້ອຍເຊື່ອໝັ້ນເລີຍເນາະ. ເວລາເຮົາເທຣດເສຍເນາະ ເຮົາຄວບຄຸມອາລົມບໍ່ໄດ້ເນາະທຸກຄົນເນາະ ເຮົາຫົວຮ້ອນເນາະ ຢາກທີ່ຈະ all in ຢາກຄູນເງິນຂຶ້ນໄປເນາະ. ຖ້າงั้ນເມື່ອເວລາເຮົາເລີ່ມເທຣດເສຍແລ້ວ ເລີ່ມອາລົມຮ້ອນແລ້ວເນາະ ເຮົາຕ້ອງຢຸດເທຣດເນາະ ພັກຈິດໃຈກ່ອນທຸກຄົນເນາະ ໃຫ້ອາລົມມັນເຢັນກ່ອນຈະເຂົ້າມາເທຣດເນາະທຸກຄົນເນາະ. ຕໍ່ມາເນາະ ມີກົດຫ້າມຕົນເອງ ມີກົດຫ້າມຕົນເອງເນາະ. ຄືຕົວຢ່າງວ່າກົດຫ້າມນີ້ມັນມີຫຼາຍເດ້ເນາະ ອັນນີ້ຈະຍົກມາຄ່າວໆເນາະ. ຢ່າເພີ່ມຂະໜາດອໍເດີດ້ວຍອາລົມເນາະ ຢ່າເພີ່ມຂະໜາດອໍເດີດ້ວຍອາລົມນີ້ ໝາຍຄວາມວ່າ ຄືເຮົາວາງແຜນມາເນາະ ເຮົາຊິໄປຄູນເງິນເນາະ ໄມ້ລະ 10 ຫຼຽນ 20 ຫຼຽນ 40 ຫຼຽນເນາະ. ຖ້າວ່າເຮົາເພີ່ມດ້ວຍອາລົມນີ້ ໂອ້ ໄມ້ນີ້ໝັ້ນໃຈເນາະ all in ໃສ່ເລີຍເນາະ 100 ຫຼຽນ ຫາຍວັບໄປກັບຕາທຸກຄົນເນາະ. ຖ້າงั้ນຫ້າມເຮັດເນາະ ເຮົາຕ້ອງບອກຕົນເອງວ່າເຮົາຫ້າມເຮັດແບບນີ້ເນາະ. ອັນນີ້ເປັນກົດຫ້າມທຸກຄົນເນາະ ກົດຫ້າມນີ້ມັນກະມີຫຼາຍທຸກຄົນເນາະ. ຕໍ່ມາກະເວລາຕັດສິນໃຈເນາະ ພໍແລ້ວກໍໃຫ້ຢຸດ. ແນ່ນອນທຸກຄົນເນາະ ຫຼາຍຄົນນີ້ຍັງວ່າ ຮອດຕາມເປົ້າແລ້ວບໍ່ຢຸດ ເທຣດໄປເທຣດມາແຮ່ງເສຍເນາະ. ຖ້າงั้ນໃນເມື່ອເຮົາຕັດສິນໃຈແລ້ວເນາະ ໄດ້ຕາມເປົ້າ ຢຸດ ເຮົາກໍຄວນທີ່ຈະຢຸດເນາະ ເປັນການທີ່ວ່າຮັກສາຄຳເວົ້າຂອງຕົນເອງເນາະ. ຂໍ້ຫ້າມຂອງເຮົາ ໂອເຄ ຢຸດກໍຄືຢຸດ ພໍກໍຄືພໍເນາະ ຢ່າໂລບຫຼາຍເນາະ. ໃຜທີ່ວ່າໂລບຫຼາຍນີ້ກໍ ໂອ້ ເຈັບໂຕມາຫຼາຍແລ້ວເດ້ທຸກຄົນເນາະ. ຕໍ່ມາເນາະ ເຂົ້າອໍເດີຕາມສັນຍານທີ່ມີເຫດຜົນຊັດເຈນ ບໍ່ເຂົ້າອໍເດີດ້ວຍຄວາມຮູ້ສຶກ. ແນ່ນອນເນາະ ຄືໃນອໍເດີນີ້ທີ່ເຮົາຈະກົດຊື້ ເຮົາຈະກົດຂາຍນີ້ ເຮົາຕ້ອງຮູ້ເນາະ ສາເຫດມັນເກີດຈາກເທັກນິກຕົວໃດເນາະ ຮູບແບບແບບໃດ ເຮົາຕັດສິນໃຈນີ້ຖືກຕາມແຜນຂອງເຮົາບໍ່ເນາະ ຕາມອິນດິເຄເຕີທີ່ເຮົາສຶກສາມາບໍ່ເນາະ. ບໍ່ໝາຍຄວາມວ່າ ໄມ້ນີ້ເຮົາເດົາ ຢາກຊື້ລະຊື້ ຢາກຂາຍລະຂາຍ ບໍ່ແມ່ນທຸກຄົນເນາະ ແບບນັ້ນນີ້ຫ້າມເຮັດເດັດຂາດເນາະ. ຕໍ່ມາເນາະ ຕໍ່ມານີ້ ສະຫຼຸບສັນຍານຈາກອິນດິເຄເຕີເນາະ ຫຼາຍຕົວເນາະ ຢ່າງເຊັ່ນວ່າ RSI ຫຼືວ່າແພັດເທີນເນາະ ແພັດເທີນ ຮູບແບບຖານແນວຮັບແນວຕ້ານເນາະ ແທ່ງທຽນອີ່ຫຍັງຕ່າງໆ ທຸກຄົນເນາະ ກະມີຫຼາຍເລີຍເນາະ. ໂຕນີ້ເປັນຫົວຂໍ້ຄ່າວໆເດີ ທີ່ວ່າຂ້ອຍເອົາມາແບ່ງປັນໃຫ້ທຸກຄົນໃນມື້ນີ້ເນາະ. ຖ້າວ່າຊິໃຫ້ເຈາະຈົງລົງເລິກເນາະ ແຕ່ລະຕົວ ແຕ່ລະອິນດິເຄເຕີເລີຍນີ້ ໂອ້ ມັນກະໃຊ້ເວລາດົນທຸກຄົນເນາະ ຂ້ອຍຢ້ານເວລາບໍ່ພຽງພໍເນາະ. ເອົາໄວ້ເປັນມື້ໜ້າ ດຽວຂ້ອຍຈະຂຶ້ນມາແຊແຕ່ລະເທັກນິກ ແຕ່ລະອິນດິເຄເຕີໃຫ້ມັນຊັດເຈນເນາະ. ມື້ນີ້ເອົາຫົວຂໍ້ແບບຄ່າວໆກ່ອນທຸກຄົນເນາະ. ໂອເຄ ຕໍ່ມາທຸກຄົນເນາະ ບັນທຶກທຸກອໍເດີ ແລະ ທົບທວນຜົນທຸກມື້. ແນ່ນອນທຸກຄົນເນາະ ທຸກໆອໍເດີນີ້ເຮົາຕ້ອງຈົດໄວ້ວ່າມັນໄດ້ ຫຼືວ່າມັນເສຍ, ມັນໄດ້ນີ້ມັນໄດ້ຍ້ອນຫຍັງ, ມັນເສຍ ມັນເສຍຍ້ອນຫຍັງເນາະ. ມື້ໜຶ່ງເຮົາມາທົບທວນຄືນເນາະວ່າ ມື້ນີ້ເຮົາເທຣດນີ້ມີອັດຕາການຊະນະຂຶ້ນບໍ່ ຫຼືວ່າເຮົາເທຣດລະແບບເສຍຫຼາຍກວ່າໄດ້ເນາະ. ຕົວຢ່າງວ່າ 100 ອໍເດີນີ້ທຸກຄົນເນາະ ໃນມື້ໜຶ່ງນີ້ເຮົາເທຣດເສຍໄປຈັກໄມ້ເນາະ ເຮົາເທຣດໄດ້ໄປຈັກໄມ້ ເຮົາກໍຕ້ອງມາຈົດ ມາບັນທຶກ ມາທົບທວນເບິ່ງຄືນເນາະ. ເຫັນບໍ່? ວັດໄດ້ກຳໄລເນາະ ອັນນີ້ໜ້າຈະຂຽນຜິດທຸກຄົນເນາະ ວ່າໄດ້ກຳໄລ ຫຼື ເສຍເພາະຫຍັງ. ແນ່ນອນ ເຮົາຕ້ອງຮູ້ສາເຫດເດີທຸກຄົນເດີເນາະ ຮູ້ສາເຫດເລີຍ. ອໍເດີນີ້ນີ້ຂ້ອຍວິເຄາະຈາກເທັກນິກຕົວນີ້ ໂອເຄ ໄດ້ກຳໄລ. ອໍເດີນີ້ເສຍຍ້ອນກາບມັນເປັນແບບນີ້ ເວລາມັນປະມານນີ້ ແທ່ງທຽນມັນເປັນແບບນີ້ເນາະ ເຮົາຕ້ອງເກັບກຳ ຕ້ອງຈື່ໄວ້ທຸກຄົນເນາະ. ແລ້ວກໍປັບປຸງສິ່ງທີ່ຜິດພາດ. ແນ່ນອນທຸກຄົນເນາະ ຊ່ວງແລກໆ ເຮົາຝຶກເທຣດ ເຮົາເຂົ້າມາເທຣດ ບໍ່ມີໃຜທີ່ຈະບໍ່ຜິດພາດເນາະ. ແຕ່ວ່າໃນເມື່ອເຮົາຜິດພາດແລ້ວ ເຮົາຕ້ອງປັບປຸງ ຜິດພາດຍ້ອນຫຍັງ ສາເຫດຕົວໃດຄືເສຍ ເຮົາມັກ all in ບໍ່ ຫຼືວ່າເທັກນິກຕົວນີ້ມັນໃຊ້ບໍ່ໄດ້ຜົນບໍ່ເນາະ ເຮົາກໍຕ້ອງປັບປຸງແນ່ນອນທຸກຄົນເນາະ. ໂອເຄ ໄປຂໍ້ຕໍ່ໄປ ຮຽນຮູ້ສະພາບຕະຫຼາດແບບມືອາຊີບເນາະ ຮູ້ເຟຣມ ຮູ້ແນວໂນ້ມ ຮູ້ເວລາຂ່າວເນາະ ທາມໂຊນເນາະ ໂຊນແຂງ ໂຊນອ່ອນ ອີ່ຫຍັງ ເຮົາຕ້ອງຮູ້ທຸກຄົນເນາະ. ມີຫຼາຍເດ້ ຖ້າວ່າເຈາະເລິກລົງໄປເນາະ ທຸກຄົນໄປເສີດຫາກໍໄດ້ເນາະ ທາມເຟຣມແມ່ນຫຍັງ ແນວໂນ້ມແມ່ນຫຍັງ ຂ່າວໃນແຕ່ລະມື້ເປັນຈັ່ງໃດ ຂ່າວຄຣິບໂຕມື້ນີ້ມັນເປັນຂາຂຶ້ນ ຫຼືວ່າຂາລົງ. ເຫັນບໍ່ທຸກຄົນ ສຳຄັນໃດ໋ເນາະ. ບາງມື້ ຄຣິບໂຕມັນຜັນຜວນແຮງເນາະ ມື້ນີ້ຕະຫຼາດແບບແດງເລີຍເນາະ ບາງມື້ມັນອາດຈະຂຽວເລີຍເນາະ. ແລ້ວກະເທຣດສະເພາະເວລາທີ່ຕະຫຼາດປົກກະຕິ. ແນ່ນອນທຸກຄົນເນາະ ກຣາຟມັນມີຊ່ວງທີ່ວ່າຜັນຜວນແຮງ ເຮົາກໍບໍ່ເທຣດເນາະ. ຊ່ວງທີ່ວ່າມັນນິ່ງ ຕະຫຼາດມັນເຄື່ອນທີ່ງາມ ແທ່ງທຽນມັນຊັດເຈນ ເຮົາຈັ່ງຄ່ອຍໄປເທຣດເນາະ. ອັນນີ້ເປັນສິ່ງທີ່ວ່າໂອເຄທີ່ສຸດທຸກຄົນເນາະ. ຖ້າວ່າເຮົາຝືນເຂົ້າໄປເທຣດໃນຊ່ວງທີ່ມັນບໍ່ງາມນີ້ ມີໂອກາດທີ່ຈະເຈັບໂຕເນາະ ເຮັດໃຫ້ເຮົາເສຍເງິນໄປເນາະທຸກຄົນເນາະ. ຖ້າงั้ນກະຕ້ອງຝືນໃຈຕົວເອງນີ້ແຫຼະເນາະ, ມັນບໍ່ເປັນຕາເທຣດເດ້ ເຮົາກະບໍ່ຄວນທີ່ຈະເທຣດເນາະ. ຖ້າວ່າຝືນເຂົ້າໄປເທຣດ ອາດຈະເຮັດໃຫ້ເຮົາເສຍເງິນເນາະ ເຮັດໃຫ້ເຮົາຂາດທຶນ ກະເປັນໄປໄດ້ເດີທຸກຄົນເດີເນາະ. ຖ້າงั้ນຕ້ອງຫັກຫ້າມໃຈຕົນເອງເນາະ. ໂອເຄທຸກຄົນ ອັນນີ້ເປັນໜ້າແລກເທົ່ານັ້ນເດີເນາະ. ດຽວໄປໜ້າຕໍ່ໄປເນາະ, ໜ້າຕໍ່ໄປກະສຳຄັນຫຼາຍເນາະ. ມາ ດຽວໄປໜ້າຕໍ່ໄປເລີຍເນາະ. ຖ້າວ່າທຸກຄົນມີຕົວໃດບໍ່ເຂົ້າໃຈເດີ ຢາກໃຫ້ທຸກຄົນຈົດໄວ້ເນາະ ແລະຕອນທ້າຍດຽວຂ້ອຍຈະຈົ່ງເວລາໃຫ້ທຸກຄົນຖາມ. ໂອເຄເນາະທຸກຄົນເນາະ, ໄປກັນຕໍ່ເລີຍເນາະ. ພະຍາຍາມຈື່ໄວ້ໄດ໋ເນາະ, ຖ້າວ່າຂ້ອຍມາແນະນຳໃຫ້ທຸກຄົນບໍ່ຈື່ນີ້ກະບໍ່ຮູ້ວ່າຊິເອົາໄປນຳໃຊ້ໄດ້ເດ້ເນາະ. ໂອເຄ ໄປໜ້າທີສອງເລີຍ. ມາເລີຍທຸກຄົນເນາະ ກັບຄຳຖາມທີ່ວ່າ ເທຣດແບບໃດໃຫ້ໄດ້ກຳໄລຫຼາຍກວ່າເສຍ? ເທຣດແບບໃດລະບາດນີ້ເນາະ? ໜຶ່ງ ທຸກຄົນເນາະ ການວິເຄາະດ້ານເທັກນິກເນາະ. ແນ່ນອນ ເຮົາຢາກໄດ້ກຳໄລ ເຮົາກໍຕ້ອງມີເທັກນິກທີ່ດີ ແມ່ນບໍ່ລະ? ແລະເທັກນິກທີ່ດີນີ້ ມັນເປັນເທັກນິກແບບໃດ? ຫຼາຍທຸກຄົນເນາະ, ອັນນີ້ນີ້ຂ້ອຍບອກເລີຍວ່າຫຼາຍເດີ. ເທັກນິກທີ່ເທຣດແລ້ວມີອັດຕາການຊະນະຫຼາຍ, ແຕ່ວ່າຢູ່ທີ່ວ່າເຮົາໄປສຶກສາ ເຮົາຮູ້ຈັກຕົວໃດ ແລະເຮົານຳໃຊ້ມັນເປັນບໍ່ເນາະ. ຕົວທີໜຶ່ງເນາະ ການໃຊ້ເທັກນິກເນາະ, ການໃຊ້ການວິເຄາະດ້ານເທັກນິກເນາະ ຫຼືວ່າເທັກນິຄໍເນາະ. ແນ່ນອນທຸກຄົນເນາະ ຄືເທັກນິຄໍນີ້ກະບວກທັງວ່າແທ່ງທຽນເນາະ ຮູບແບບແທ່ງທຽນ ຫຼືວ່າອິນດິເຄເຕີພ້ອມທຸກຄົນເນາະ ເພື່ອຊ່ວຍໃນການຕັດສິນໃຈ. ຄືຂ້ອຍກະມີເທັກນິກ ມີອິນດິເຄເຕີທີ່ຂ້ອຍຖະໜັດເນາະ, ຂ້ອຍນຳໃຊ້ເປັນປະຈຳ, ຂ້ອຍຝຶກເທຣດເນາະ. ຕົວໃດທີ່ວ່າມັນມີອັດຕາການຊະນະສູງ ແລະຂ້ອຍເອົາມານຳໃຊ້ທຸກຄົນເນາະ. ອັນນີ້ວ່າເລື່ອງທີ່ວ່າເທັກນິກ ວ່າເລື່ອງອິນດິເຄເຕີເນາະ, ທຸກຄົນຕ້ອງມີເດີ, ຫາທີ່ວ່າມັນສະເພາະເປັນຂອງຕົນເອງເນາະ ວ່າເລື່ອງເທັກນິກ. ແນ່ນອນເນາະ ຂ້ອຍເຫັນຄລິບເຂົາເຈົ້າທີ່ວ່າເອົາລົງໄປໃນທຸກຊ່ອງທາງ ວ່າຈະເປັນເຟສບຸກ ຕິກຕັອກ ຢູທູບເນາະ, ມັນມີຫຼາຍເທັກນິກເດີທຸກຄົນເດີ. ແຕ່ວ່າເທັກນິກໃດກໍຢ່າເນາະ, ຂໍພຽງແຕ່ເຮົາມີເທັກນິກໜຶ່ງເປັນຂອງຕົນເອງ, ເຮົານຳໃຊ້ແລະເຮົາຖະໜັດເນາະ, ເທັກນິກດຽວຕົວນັ້ນນະ ມັນຫາເງິນໃຫ້ເຮົາໄດ້ເນາະ. ເຮົາຝຶກຝົນ ເຮົາຈົນຊຳນານເທັກນິກນັ້ນເນາະ ວ່າຈຸດແຂງມັນໃນຊ່ວງກຣາຟແບບໃດ, ຈຸດອ່ອນມັນຊ່ວງກຣາຟແບບໃດເນາະ, ວ່າເລື່ອງເທັກນິກເດີທຸກຄົນເດີ. ໃຜທີ່ຍັງບໍ່ມີເທັກນິກກໍສາມາດໄປເບິ່ງໃນຊ່ອງຂ້ອຍໄດ້ເນາະ, ເພາະວ່າຂ້ອຍກໍໄດ້ເຮັດຄລິບແບ່ງປັນເທັກນິກລົງໄປຫຼາຍ. ແຕ່ບໍ່ຟ້າວເຊື່ອໃດ໋, ໃຫ້ທຸກຄົນໄປສຶກສາ ໄປຝຶກເທຣດເງິນເດໂມເບິ່ງກ່ອນວ່າເທັກນິກນັ້ນມັນໄດ້ຜົນບໍ່. ຖ້າວ່າມັນໄດ້ຜົນແລ້ວ ທຸກຄົນຈຶ່ງເອົາໄປນຳໃຊ້, ຈຶ່ງເຕີມເງິນຈິງເຂົ້າໄປເທຣດເດີທຸກຄົນເດີ, ວ່າເລື່ອງເທັກນິກເນາະ. ຕໍ່ມາບາດນີ້ເນາະ ໄລຍະເວລາ ຫຼືວ່າເຟຣມ. ແນ່ນອນທຸກຄົນເນາະ ວ່າເລື່ອງທາມເຟຣມນີ້ ແນ່ນອນ 30 ວິນີ້ແມ່ນເຮົາເທຣດໄດ້ເນາະ ຢູ່ໃນ BX ນີ້ 30 ວິເນາະ. ແຕ່ວ່າໃນເມື່ອທາມເຟຣມມັນສັ້ນແບບນີ້ ມັນອາດຈະເຮັດໃຫ້ຜັນຜວນເນາະ, ຄວາມແມ່ນຍຳມັນອາດຈະບໍ່ແນ່ນອນປານໃດເດີທຸກຄົນເດີ. ແຕ່ 5 ນາທີຈະມີຄວາມໝັ້ນຄົງສູງກວ່າ ເຫັນບໍ່ເນາະ. ແນ່ນອນວ່າຖ້າວ່າທາມເຟຣມມັນຫຼາຍແດ່ເນາະ, ຄວາມຜັນຜວນມັນກໍຈະບໍ່ແຮງປານໃດ. ທຸກຄົນເບິ່ງແມ່ເນາະ, ເທຣດໃນ BX ເທຣດນີ້ 30 ວິນະ, ຂະໜາດ 1 ວິ 2 ວິ ມັນຍັງມີການປ່ຽນແປງເນາະ. ນີ້ແຫຼະ ຖ້າວ່າທາມເຟຣມມັນນ້ອຍນີ້ ແຮ່ງເຮັດໃຫ້ມັນຜັນຜວນເນາະ, ບໍ່ໝັ້ນຄົງປານໃດເດີທຸກຄົນເດີເນາະ. ບາດນີ້ການໃຊ້ກົນລະຍຸດເນາະ, ການໃຊ້ກົນລະຍຸດນີ້ກະແນ່ນອນເນາະ price action ເນາະ, breakout ຫຼືວ່າ reversal ທຸກຄົນເນາະ, ເພື່ອເພີ່ມໂອກາດເນາະ ໃນການເຮັດກຳໄລຂອງເຮົານີ້ໃຫ້ຫຼາຍຍິ່ງຂຶ້ນເນາະທຸກຄົນເນາະ. ວ່າເລື່ອງຮູບແບບກົນລະຍຸດນີ້ກະມີຫຼາຍເດີທຸກຄົນເດີ, ແຕ່ວ່າບໍ່ວ່າຈະກົນລະຍຸດໃດ ຂໍພຽງແຕ່ເຮົາທຳຄວາມເຂົ້າໃຈ, ເຮົາເຂົ້າໃຈມັນເນາະ, ຕະຫຼາດໝີ ຕະຫຼາດກະທິ່ງເປັນແບບໃດ, ຫຼາຍໆຄົນກໍຍັງບໍ່ຮູ້ທຸກຄົນເນາະ. ຖ້າงั้ນນີ້ກະຢາກໃຫ້ທຸກຄົນໄປເສີດຫາຕື່ມເດີ. ຖ້າວ່າໃຫ້ຂ້ອຍເອົາມາແບບລະອຽດນີ້ກະຄືທີ່ເວົ້າເນາະ, ມັນເວລາບໍ່ພຽງພໍເນາະ. ມື້ນີ້ນີ້ຍົກຫົວຂໍ້ມາຄ່າວໆ ໃຫ້ທຸກຄົນໄປເສີດຫາຕື່ມ, ຖາມ AI ຫຼືວ່າເສີດຫາໃນຄລິບຢູທູບຂອງຄົນຕ່າງປະເທດບໍ່ເນາະ, ກໍມີຫຼາຍເດີທຸກຄົນເດີເນາະ. ໂອເຄ ຕໍ່ມາເນາະ ການວິເຄາະ ຕົວນີ້ກໍເນາະ, ການວິເຄາະດ້ານເທັກນິກຄືກັນເນາະ. ສັງເກດເບິ່ງແນວໂນ້ມ, ສັງເກດເບິ່ງແນວໂນ້ມເທຣນທຸກຄົນເນາະ, ກ່ອນເຂົ້າອໍເດີ ເພື່ອຫຼີກລ່ຽງການເທຣດແບບສະເໝີ. ຄືຕົວຢ່າງເທຣນເດີທຸກຄົນເດີເນາະ, ວ່າເລື່ອງສັງເກດແນວໂນ້ມນີ້ແນ່ນອນ ການເທຣດເນາະທຸກຄົນເນາະ, ມັນມີຢູ່ສາມແນວໂນ້ມ, ສ ສາມເທຣນເນາະ ຫຼັກໆແລ້ວເນາະ ສາມເທຣນ ມັນຈະມີເທຣນຂາຂຶ້ນ ແລະ ໄຊເວ ແລະ ຂາລົງ. ທຸກຄົນຈື່ເອົາເລີຍເນາະ ມີແຕ່ສາມເທຣນນີ້ເນາະ ມີຂາຂຶ້ນ ແລ້ວກະໄຊເວ ແລ້ວກະຂາລົງ. ມັນກະກັບໄປກັບມາ ກັບໄປກັບມາຢູ່ຫັ້ນແຫຼະ ວ່າເລື່ອງແນວໂນ້ມ. ສັງເກດເບິ່ງເລີຍ ຖ້າงั้ນ ຖ້າວ່າເຮົາເຫັນແນວໂນ້ມຄ່າວໆແລ້ວວ່າເປັນຂາຂຶ້ນ ເຮົາກະຕາມຊື້. ໄຊເວ ມັນອາດຈະສະຫຼັບຂຽວແດງ ຂຽວແດງ ຂຽວແດງ. ຂາລົງ ມັນກະເປັນເທຣນຂາລົງງາມໆເລີຍ ທຸກຄົນເນາະ. ການເທຣດ binary option ທີ່ປະສົບຜົນສຳເລັດ ຕ້ອງອາໄສການວິເຄາະທີ່ດີ, ການເຂົ້າໃຈແນວໂນ້ມຕະຫຼາດ ແລະ ການນຳໃຊ້ເຄື່ອງມືວິເຄາະສະເພາະ ຈະຊ່ວຍເພີ່ມໂອກາດໃນການທຳກຳໄລເນາະ ຂອງທ່ານໄດ້ຢ່າງຖືກຕ້ອງ ທຸກຄົນເນາະ. ເຫັນບໍ່? ຖ້າงั้ນວ່າເລື່ອງເທັກນິກ ທຸກຄົນກໍຕ້ອງໄປຫາ ໄປຝຶກຝົນນຳໃຊ້ໃຫ້ມັນຖະໜັດເດີທຸກຄົນເດີເນາະ. ເຮົາກໍຕ້ອງໄດ້ຝຶກຝົນນຳໃຊ້ ໃຊ້ເວລາກັບມັນເນາະ. ບໍ່ວ່າຈະເທັກນິກໃດກໍຕາມເນາະ ເຮົາກໍຕ້ອງໃຊ້ເວລາຮຽນຮູ້ກັບມັນໜ້ອຍໜຶ່ງ. ກ່ອນທີ່ຈະເກັ່ງນີ້ບໍ່ແມ່ນທຳມະດາໃດ໋ທຸກຄົນເນາະ. ເທັກນິກໃດເທັກນິກໜຶ່ງນີ້ກໍ ກ່ອນທີ່ວ່າເຮົາຈະນຳໃຊ້ເປັນນີ້ກໍຕ້ອງໃຊ້ເວລາຮຽນຮູ້ວ່າ ຈຸດເສຍມັນເນາະ ຫຼືວ່າຈຸດດ້ອຍຂອງມັນແບບໃດເນາະ ຈຸດແຂງຂອງມັນແບບໃດ ແຕ່ລະເທັກນິກທຸກຄົນເນາະ. ຖ້າงั้ນກໍປະມານນີ້ທຸກຄົນເນາະ ຕ້ອງມີເທັກນິກເນາະ ຕ້ອງຮູ້ time frame ຕ້ອງມີກົນລະຍຸດເນາະ ມີຫຼາຍເລີຍເນາະ ສຳລັບໜ້ານີ້. ດຽວເຮົາໄປໜ້າຕໍ່ໄປທຸກຄົນເນາະ. ໜ້າຕໍ່ໄປນີ້ກໍສຳຄັນຫຼາຍເນາະ ໜ້າທີສາມ ປຶບ. ເວົ້າໄວໆທຸກຄົນເນາະ ເພື່ອທີ່ຈະບໍ່ໃຫ້ເວລາມັນເບິດເນາະ ຢ້ານເວລາມັນບໍ່ເບິດທຸກຄົນເນາະ ເລັ່ງໜ້ອຍໜຶ່ງ. ໂອເຄ ມາ ສຳລັບໜ້ານີ້ທຸກຄົນເນາະ ເດີນເງິນແນວໃດຈຶ່ງກຳໄລ? ເດີນເງິນແນວໃດຈຶ່ງກຳໄລເນາະ. ອັນນີ້ນີ້ໃຊ້ແຜນ Fix Almost ທຸກຄົນເນາະ. ຄືໃນກໍລະນີທີ່ເງິນຂອງເຮົາເດີທຸກຄົນເດີເນາະ ຂ້ອຍຈະເວົ້າແບບງ່າຍໆເນາະ ເວົ້າແບບສັບບ້ານໆເລີຍ ບໍ່ຕ້ອງເວົ້າແບບສັບຍາກຫຼາຍທຸກຄົນເນາະ ຂ້ອຍຢ້ານວ່າທຸກຄົນບໍ່ເຂົ້າໃຈຍາກເນາະ. ຄືສຳລັບໃນການເດີນເງິນເດີທຸກຄົນເດີເນາະ ໃຊ້ 1 ເປີເຊັນເນາະ ຕໍ່ອໍເດີເນາະ ເພື່ອຈຳກັດຄວາມສ່ຽງ ແລະ ຮັກສາທຶນໄວ້ໃຫ້ຍາວນານ. ຄືຂ້ອຍໄດ້ເວົ້າຕະຫຼອດເນາະ ຖ້າເຮົາມີງົບຫຼາຍ ເຮົາຄວນທີ່ຈະໄປໄມ້ນ້ອຍໆກ່ອນເນາະ. ຕົວຢ່າງວ່າມີງົບ 100 ຫຼຽນ ເຮົາໄປໄມ້ລະ 1 ຫຼຽນກ່ອນໃນອໍເດີໜຶ່ງ. ຖ້າວ່າເສຍແລ້ວ ເຮົາຈັ່ງຄູນຂຶ້ນໄປສອງ ຄູນຂຶ້ນໄປສີ່ ຄູນຂຶ້ນໄປແປດ ຄູນຂຶ້ນໄປ 16 ຄູນຂຶ້ນໄປ 32. ບໍ່ວ່າເຮົາຊິພາດຮອດຫ້າຫົກໄມ້ຕິດເລີຍເນາະ. ຖ້າວ່າຂະໜາດນັ້ນນີ້ກະ ໂອ້ ເທັກນິກຂອງເຮົານີ້ມີອັດຕາການຊະນະທີ່ວ່າບໍ່ສູງ. ເຮົາຕ້ອງປ່ຽນເທັກນິກໃໝ່ເດີທຸກຄົນເດີ. ຫຼາຍຄົນຍັງເດີນເງິນບໍ່ເປັນ ຍັງບໍລິຫານເງິນບໍ່ໄດ້ເດີທຸກຄົນເດີ. ຫຼາຍໆຄົນນີ້ ໂອ້ ຢາກ all in ເລີຍເນາະ. ມີງົບມາລະງັບໃສ່ໄມ້ດຽວເລີຍເນາະ. ແນ່ນອນມັນໄດ້ກະໄດ້ໄວ ແຕ່ວ່າມັນເສຍມັນກະເສຍໄວເນາະທຸກຄົນເນາະ. ຖ້າงั้ນທຸກຄົນຈະສ່ວນໜ້ອຍເລີຍທີ່ຈະເຫັນວ່າ ຂ້ອຍເອົາງົບມາລະຂ້ອຍງັບ all in ໄມ້ດຽວເລີຍ. ສ່ວນຫຼາຍຖ້າວ່າຂ້ອຍຈະໄປໄມ້ໃຫຍ່ໆນີ້ ຂ້ອຍຕ້ອງຄູນເງິນຂຶ້ນໄປເນາະ. ເຮົາມີງົບຢູ່ 1000 ເຮົາໄປໄມ້ລະ 10 ຫຼຽນກະຖືວ່າສົມຄວນເນາະ 20 ຫຼຽນ 30 ຫຼຽນ ຄູນຂຶ້ນໄປ. ເຮົາມີງົບ 10 ຫຼຽນ ເຮົາກະເດີນ 1 ຫຼຽນຊະທຸກຄົນເນາະ 1 ຫຼຽນເນາະ ຄູນຂຶ້ນໄປກະ 2 ຫຼຽນປະມານນີ້ ເພາະວ່າງົບເຮົາໜ້ອຍເດ້ເນາະ. ຖ້າงั้ນກະເລື່ອງການເດີນເງິນສຳຄັນເດີທຸກຄົນເດີ. ບາງຄົນນີ້ເທຣດພາດຮອດສີ່ຫ້າໄມ້ຕິດ ໄປວິນໄມ້ທີຫົກ ບັດສຸດທ້າຍມີກຳໄລເນາະ ເທຣດບໍ່ມີອັດຕາການຊະນະຊ້ຳເນາະ ກໍຍ້ອນວ່າເຂົາໄດ້ປຽບທາງດ້ານການເດີນເງິນ ເຂົາບໍລິຫານທຶນເປັນເນາະທຸກຄົນເນາະ. ອັນນີ້ຢາກໃຫ້ທຸກຄົນໃຫ້ຄວາມສຳຄັນຕື່ມສຳລັບການເດີນເງິນເນາະທຸກຄົນເນາະ. ແລະຕໍ່ມາເນາະ ລະວັງ martingale ເນາະ ບໍ່ແນະນຳໃຫ້ martingale ຕິດຕໍ່ກັນຫຼາຍເທື່ອເນາະ ອາດຈະເຮັດໃຫ້ເສຍເງິນຢ່າງໄວວາ. Martingale ນີ້ຄວາມໝາຍກໍຄືເຮົາເພີ່ມເງິນຂຶ້ນໄປເນາະ ສະໄຕແບບວ່າ ໄມ້ນີ້ເນາະ ເຮົາວິນ ເຮົາແບບເພີ່ມລັອດຂຶ້ນໄປໃຫ້ມັນໃຫຍ່ເນາະ ເພີ່ມຂະໜາດອໍເດີຂອງເຮົາ ວ່າແລ້ວກໍເພີ່ມເງິນທຶນໃນໄມ້ຕໍ່ໄປໃຫ້ມັນຫຼາຍຂຶ້ນທຸກຄົນເນາະ. ໄມ້ນີ້ 10 ຫຼຽນວິນ ໄມ້ຕໍ່ໄປເພີ່ມອີກ ໂອ້ ໝັ້ນໃຈ 20 ຫຼຽນເນາະ. ຖ້າວ່າເຮົາເຮັດ all in all in ແບບນີ້ນີ້ ໂອ້ຍ ພາດໄມ້ໃດໄມ້ໜຶ່ງຫາຍແວັບເລີຍໄດ໋ເນາະ. ຖ້າงั้ນນີ້ບໍ່ແນະນຳເນາະ ສຳລັບການເພີ່ມເງິນຂຶ້ນໄປແບບໝັ້ນໃຈລະຊິໄປແບບຫຼາຍໆອໍເດີຕິດຕໍ່ກັນເລີຍ ຢ່າເຮັດທຸກຄົນເນາະ. ບໍ່ມີຫຍັງແນ່ນອນເນາະ ໝັ້ນໃຈສ່ຳໃດກໍ ໂອ້ ອັນຕະລາຍເນາະ. ໂອເຄ ຕໍ່ມາທຸກຄົນເນາະ ສ້າງແຜນຈຳກັດເນາະ ສ້າງແຜນກຳໄລເທົ່າໃດຢຸດ ເສຍເທົ່າໃດຢຸດ ເພື່ອຄວບຄຸມອາລົມ ແລະ ຮັກສາວິໄນ. ການບໍລິຫານທຶນທີ່ດີ ແມ່ນກຸນແຈສຳຄັນໃນການເທຣດ Binary Option. ການຈຳກັດຄວາມສ່ຽງຕໍ່ການເທຣດແຕ່ລະຄັ້ງຈະຊ່ວຍປົກປ້ອງເງິນທຶນຂອງທ່ານ ແລະ ໃຫ້ທ່ານສາມາດເທຣດໄດ້ຍາວນານ ເຖິງແມ່ນວ່າຈະມີຊ່ວງທີ່ຜິດພາດກໍຕາມ. ເຫັນບໍ່ທຸກຄົນເນາະ? ຖ້າงั้ນໃຜວ່າການເດີນເງິນບໍ່ສຳຄັນ, ສຳຄັນເດີເນາະ. ຖ້າงั้ນກະທຸກຄົນຕ້ອງຄຳນຶງເຖິງ ເຮົາມີງົບນ້ອຍ ເຮົາຄວນທີ່ຈະເດີນແບບໃດໃຫ້ມັນໄດ້ຈັກໄມ້ເນາະ. ອັນນີ້ສຳຄັນທຸກຄົນເນາະ. ຕົ້ນທຶນນ້ອຍຫຼາຍກະຕ້ອງບໍລິຫານໃຫ້ເປັນ. ບາງຄົນມີຕົ້ນທຶນຫຼາຍ ບໍລິຫານບໍ່ເປັນກະເສຍຄືເກົ່າເນາະ. ມີງົບ 400-500 ລະຊິໄປໄມ້ລະ 100 200 ເລີຍ. ໂອ້ ເນາະທຸກຄົນເນາະ ມັນຈະເສຍໄວເນາະ. ຖ້າงั้ນໃຫ້ຄວາມສຳຄັນຕື່ມເດີທຸກຄົນເດີ. ຮູບແບບການເດີນເງິນກະມີທັງເດີນສະເໝີເນາະ, ເດີນຄູນເງິນໄປແດ່ເນາະ ຫຼືວ່າເດີນແບບພອດຊິງໄປແດ່ເນາະ, ໄປອອເດີໃຫຍ່ເລື້ອຍໆເນາະ. งั้ນກະຖ້າເປັນໄປໄດ້ນີ້ກະ 10-10 ທຸກຄົນເນາະ, 10-10 ເປັນການດີທີ່ສຸດເນາະ. ເຖິງແມ່ນວ່າເຮົາອາດຈະບໍ່ໄດ້ກຳໄລໄວເນາະ, ແຕ່ເວລາເຮົາເສຍ ເຮົາກໍບໍ່ໄດ້ເສຍໄວເນາະ, ຍັງເປັນການຮັກສາຕົ້ນທຶນຂອງເຮົາເນາະ. ແລະ ສິ່ງສຳຄັນກໍຄືເວົ້າທຸກຄົນເນາະ, ກຳໄລເທົ່າໃດຈັ່ງຊິຢຸດ, ເສຍເທົ່າໃດຈັ່ງຊິຢຸດເນາະ. ຫຼາຍຄົນນີ້ຍັງບໍ່ມີຮອດເປົ້າ stop loss ເປົ້າ take profit ເທົ່າໃດເນາະ. ມື້ນີ້ຊິເສຍເທົ່າໃດຈັ່ງຊິຢຸດ, ມື້ນີ້ໄດ້ກຳໄລເທົ່າໃດຈັ່ງຊິຢຸດເນາະ. ເຮົາກໍຕ້ອງມີແຜນເດີທຸກຄົນເດີເນາະ. ຖ້າວ່າບໍ່ມີແຜນນີ້ກໍຄືເວົ້າຫັ້ນແຫຼະ, ການເທຣດກໍບໍ່ຕ່າງກັບການພະນັນດອກ, ເຮົາເທຣດແບບເດົາມົ້ວຊົ່ວຊື່ໆເນາະ. ໂອເຄ ມາ ໄປກັນຕໍ່ທຸກຄົນເນາະ, ໄປໜ້າຕໍ່ໄປເລີຍ. ເທຣດບໍ່ເປັນ ເລີ່ມຕົ້ນແບບໃດ? ອັນນີ້ນີ້ເໝາະກ່ຽວກັບມືໃໝ່ເລີຍເນາະ ຫຼືວ່າທຸກຄົນທີ່ເຂົ້າມາເທຣດເຫິງກະ ຖ້າວ່າເຮົາຍັງບໍ່ຮູ້ພື້ນຖານນີ້ກະຍາກຢູ່ໃດ໋. ພື້ນຖານນີ້ເປັນສິ່ງສຳຄັນເດີທຸກຄົນເດີ, ຢ່າເບິ່ງຂ້າມ. ພື້ນຖານນີ້ຈະເຮັດໃຫ້ເຮົານີ້ເຕີບໂຕໄດ້ແບບໝັ້ນຄົງເນາະ. ຄືຍົກຕົວຢ່າງໃສ່ຕົ້ນໄມ້ຊະ, ຖ້າວ່າບໍ່ມີຮາກເນາະ ທີ່ວ່າຢັ່ງລົງເລິກ, ຕົ້ນໄມ້ນັ້ນກໍມີໂອກາດທີ່ຈະລົ້ມ ໃນເມື່ອລົມເນາະ, ເມື່ອມີພາຍຸມາກະອາດຈະເຮັດໃຫ້ລົ້ມໄວເນາະ. ຖ້າວ່າເຮົາມີພື້ນຖານດີເນາະ, ຮາກຢັ່ງລົງເລິກ ແລ້ວຈະເຮັດໃຫ້ເຮົານີ້ໝັ້ນຄົງເນາະ. ມື້ນີ້ເຮົາອາດຈະສຶກສາພື້ນຖານ, ສຶກສາຄວາມຮູ້ໄປກ່ອນ. ໃນເມື່ອເຮົາມີຄວາມຮູ້, ເຮົາມີພື້ນຖານແລ້ວ, ຈະເຮັດໃຫ້ເຮົານັ້ນຄ່ອຍໆເຕີບໂຕຂຶ້ນໄປເລື້ອຍໆເນາະ. ນີ້ທຸກຄົນເນາະ ສຳຄັນເດີເນາະ. ຖ້າວ່າເທຣດບໍ່ເປັນ ເລີ່ມຕົ້ນແນວໃດ? ມາ ດຽວເຮົາມາຟັງນຳກັນເລີຍເນາະ. ໜຶ່ງ ຝຶກຝົນໃນບັນຊີທົດລອງ. ຫຼັກໆແລ້ວເນາະ ທຸກໆກະດານເທຣດມັນຈະມີເງິນເດໂມຢູ່ແລ້ວທຸກຄົນເນາະ. ຮຽນແບບເດໂມກ່ອນເນາະ, ເຂົ້າໃຊ້ເງິນຈິງ, ເຂົ້າໃຊ້ທຶນຈິງເດີທຸກຄົນເດີເນາະ. ແນ່ນອນເຮົາຕ້ອງຝຶກເທຣດເງິນເດໂມກ່ອນເນາະ ເພື່ອສ້າງຄວາມຄຸ້ນເຄີຍກັບແພລດຟອມ ແລະ ຍຸດທະສາດຕ່າງໆ ທຸກຄົນເນາະ. ແນ່ນອນແຫຼະ ຖ້າວ່າໃນ BX Trade ນີ້ມັນມີເງິນເດໂມເນາະ, ເຮົາກໍຕ້ອງໃຊ້ເງິນເດໂມຝຶກເທຣດກ່ອນຈັກເດືອນໜຶ່ງ 2 ເດືອນ 3 ເດືອນ ຝຶກເທຣດລະ ໂອເຄ ເຮົາໝັ້ນໃຈ ເຮົາຍອມຮັບຄວາມສ່ຽງໄດ້ ໝັ້ນໃຈວ່າເຮົາສ້າງກຳໄລໄດ້ ເຮົາຈຶ່ງຄ່ອຍເຕີມເງິນຈິງເຂົ້າໄປລົງທຶນ. ຂ້ອຍບອກທີມງານຕະຫຼອດໃດ໋ ຖ້າວ່າໃຜທີ່ໄດ້ຢູ່ໃນກຸ່ມຂອງຂ້ອຍເນາະ ກ່ອນທີ່ຈະເຂົ້າມານີ້ ແນ່ນອນໃຫ້ຝຶກເທຣດກ່ອນ ໃຫ້ເຮົາໝັ້ນໃຈກ່ອນວ່າເຮົາສ້າງກຳໄລໄດ້ ຈຶ່ງຄ່ອຍເຕີມເງິນຈິງເຂົ້າໄປ. ທຸກຄົນກໍເຫັນເດ້ວ່າຢູ່ໃນກຸ່ມຫັ້ນນະ ບໍ່ມີໃຜບັງຄັບວ່າທຸກຄົນເຂົ້າມາເທຣດລະ ເຈົ້າຕ້ອງເຕີມເງິນຈິງເລີຍ ບໍ່ເນາະ. ສຳລັບກຸ່ມຂອງຂ້ອຍໃດ໋ ຂ້ອຍບໍ່ເຄີຍບັງຄັບເນາະ, ຂ້ອຍແນະນຳໃຫ້ສຶກສາ ແນະນຳໃຫ້ຮຽນຮູ້ກ່ອນ ໃຫ້ໝັ້ນໃຈກ່ອນ ໃຫ້ຍອມຮັບຄວາມສ່ຽງກ່ອນ ຈຶ່ງເຕີມເງິນຈິງເຂົ້າໄປເທຣດເນາະ. ບໍ່ໝາຍຄວາມວ່າທຸກຄົນເຂົ້າມາລະຊິໃຫ້ບັງຄັບເທຣດເລີຍເນາະ, ຂ້ອຍຈະໄດ້ລາຍຮັບນຳ ບໍ່ແມ່ນທຸກຄົນເນາະ, ບໍ່ເຄີຍບັງຄັບເນາະ. ເຮົາຝຶກເທຣດ ເຮົາໝັ້ນໃຈ ເຮົາຈຶ່ງຄ່ອຍເທຣດເນາະທຸກຄົນເນາະ, ເຮົາຄ່ອຍເຕີມເງິນເຂົ້າໄປເທຣດເນາະ. ຖ້າວ່າເຮົາບໍ່ໝັ້ນໃຈ ເຮົາຄິດວ່າຕົວເອງບໍ່ສາມາດສ້າງກຳໄລໄດ້ ບໍ່ຄິດວ່າຫາເງິນໄດ້ ເຮົາກໍບໍ່ເຕີມເງິນເຂົ້າໄປເທຣດ ກໍບໍ່ມີຫຍັງເສຍຫາຍທຸກຄົນເນາະ ສຳລັບການເທຣດນີ້ໄດ໋. ໂອເຄເນາະ ຕໍ່ມາເນາະ ໃນເມື່ອເຮົາຝຶກເທຣດແລ້ວ ເຮົາຕ້ອງຮຽນຮູ້ ແລະ ຝຶກຝົນ ຮຽນຮູ້ ແລະ ຝຶກຝົນ ເບິ່ງຄລິບການສອນ ອ່ານບົດຄວາມເນາະ ຝຶກວິເຄາະກຣາຟ ແລະ ຕະຫຼາດ ເພື່ອພັດທະນາທັກສະ. ນີ້ສຳຄັນທຸກຄົນເນາະ, ຮຽນຮູ້ແລ້ວກໍຕ້ອງຮຽນຮູ້ທຸກມື້ທຸກມື້ຫັ້ນແຫຼະ ວ່າເລື່ອງຄລິບເນາະ ວ່າເລື່ອງການສອນອີ່ຫຍັງ ດຽວນີ້ໃນປັດຈຸບັນມັນກໍມີຫຼາຍ. ຄືຍົກຕົວຢ່າງໃສ່ມື້ນີ້ເດີທຸກຄົນເດີ, ມື້ນີ້ຂ້ອຍໄດ້ແຈ້ງລົງໄປວ່າຈະມີການຂຶ້ນມາສອນ ຂຶ້ນມາແນະນຳໃຫ້. ຂ້ອຍບໍ່ແປກເລີຍທີ່ຫຼາຍໆຄົນເທຣດເສຍ ເທຣດຕິດລົບໄປເນາະ ແລະ ມາໂທດຈັ່ງຊັ້ນຈັ່ງຊີ້ ທັງທີ່ເປັນມີດຕິ້ງໃນການຮຽນຮູ້ ມີດຕິ້ງໃນການສອນ ກໍຍັງຂີ້ຄ້ານເຂົ້າມາ ຍັງບໍ່ຢາກສຶກສາ ບໍ່ຢາກຮຽນຮູ້ ເຮັດຈັ່ງໃດຈັ່ງຊິເກັ່ງ ແມ່ນບໍ່ລະ? ຖ້າงั้ນ ໃນເມື່ອເຮົາຂາດການສຶກສາ ຂາດການຮຽນຮູ້ ເຮົາຊິໄປລົງທຶນອີ່ຫຍັງນີ້ ບອກເລີຍເນາະ 80-90% ມີໂອກາດທີ່ຈະຂາດທຶນທຸກຄົນເນາະ. ນີ້ແຫຼະ ຄືທີມງານຢູ່ໃນກຸ່ມຂອງຂ້ອຍນີ້ມີເປັນພັນຄົນ ແຕ່ທຸກຄົນເບິ່ງແນ່ເນາະວ່າຄົນທີ່ເຂົ້າມາຮ່ວມມີດຕິງມີເທົ່າໃດ. ມັນສະແດງເຖິງຄວາມຂີ້ຄ້ານຂອງຄົນເຮົາເນາະ ຢາກໄດ້ເງິນແບບງ່າຍໆ ທັງທີ່ຕົນເອງບໍ່ສຶກສາ ບໍ່ຮຽນຮູ້ຫຍັງເລີຍເນາະ. ນັ້ນແຫຼະ ກຸ່ມຄົນທີ່ວ່າປະສົບຜົນສຳເລັດ ກັບຄົນທີ່ລົ້ມເຫຼວ ທຸກຄົນຄິດວ່າຕົວໃດມີໜ້ອຍ ແລ້ວກໍຕົວໃດມີຫຼາຍ? ຄົນທີ່ຂີ້ຄ້ານມັນມີຫຼາຍ ແລະ ຄົນທີ່ລົ້ມເຫຼວມັນກໍມີຫຼາຍ. ຖ້າงั้ນ ການສຶກສາ ການຮຽນຮູ້ນີ້ແຫຼະ ຈະເຮັດໃຫ້ເຮົາປ່ຽນຈາກຄົນທີ່ວ່າຈະລົ້ມເຫຼວ ກາຍເປັນຄົນທີ່ປະສົບຜົນສຳເລັດ. ທຸກຄົນໄປຟັງເບິ່ງປະສົບການຄົນທີ່ເຂົາບໍ່ປະສົບຜົນສຳເລັດເລີຍເນາະ. ຖ້າວ່າໃຜທີ່ນອນຢູ່ແລ້ວປະສົບຜົນສຳເລັດນະ ຍັງບໍ່ມີເນາະ. ຂ້ອຍໄປຟັງເບິ່ງນີ້ ເຂົາເຈົ້າດຸເນາະ ມີວິໄນ ເປັນຄົນທີ່ອົດທົນ ຂະຫຍັນ ມີຄວາມພະຍາຍາມ ມີຄວາມກະຕືລືລົ້ນຕໍ່ຕົນເອງເນາະ. ນີ້ແຫຼະທຸກຄົນເນາະ ສິ່ງສຳຄັນຫຼາຍເນາະ. ໂອເຄ ມາຕໍ່ມາ ຮຽນຮູ້ເຄື່ອງມືພື້ນຖານ. ມືໃໝ່ນີ້ຕ້ອງເຂົ້າໃຈເນາະ ຮຽນຮູ້ເລື່ອງອິນດິເຄເຕີ. ອິນດິເຄເຕີມັນກະມີຫຼາຍ ວ່າຈະເປັນ RSI ເນາະ MA ບໍ Bollinger Band ທຸກຄົນເນາະ ເພື່ອຊ່ວຍໃນການວິເຄາະ ແລະ ການຕັດສິນໃຈເນາະ. ເຮົາຕ້ອງສຶກສາເບິ່ງເນາະ ອິນດິເຄເຕີໂຕນີ້ມັນຊ່ວຍແບບໃດ ມັນບົ່ງບອກເຖິງແນວໂນ້ມເນາະ. ຫຼາຍທຸກຄົນເນາະ ວ່າເລື່ອງອິນດິເຄເຕີນີ້ ຢູ່ໃນ BXTrade ກໍມີຫຼາຍ ຈົນບາງອິນດິເຄເຕີຂ້ອຍກໍບໍ່ຮູ້ຊ້ຳເນາະ. ຂ້ອຍຮູ້ສະເພາະແຕ່ຕົວເອງທີ່ນຳໃຊ້ ຕົວເອງເຄີຍໃຊ້ລະ ເຮົາຮູ້ເນາະ. ມັນມີຫຼາຍໂພດເດ້ເນາະ ຊິໄປເກັ່ງທຸກອັນນີ້ກໍ ໂອ້ ຂ້ອຍກໍຍອມຄືກັນທຸກຄົນເນາະ ຂ້ອຍກໍບໍ່ເກັ່ງ. ຂ້ອຍເກັ່ງສະເພາະແຕ່ໂຕທີ່ຂ້ອຍໄດ້ຝຶກຝົນ ຝຶກນຳໃຊ້ເນາະ ວ່າເລື່ອງອິນດິເຄເຕີທຸກຄົນເນາະ. ຕໍ່ມາເນາະ ສະໜັບສະໜູນກ່ອນເຂົ້າອໍເດີເນາະ. ຄວາມໝາຍຄືວິເຄາະເນາະ ວິເຄາະຂໍ້ມູນ ອັນນີ້ນະ ຂ້ອຍໜ້າຈະຂຽນຜິດທຸກຄົນເນາະ. ວິເຄາະຂໍ້ມູນກ່ອນຕັດສິນໃຈເຂົ້າອໍເດີເນາະ ເພື່ອຫຼຸດຜ່ອນເນາະ ຄວາມສ່ຽງຈາກການຕັດສິນໃຈແບບຜິວເຜີນ. ແນ່ນອນເນາະ ວ່າເລື່ອງຂໍ້ມູນ ວ່າເລື່ອງເທັກນິກເນາະ ໂຕນີ້ເຮົາອ້າງອີງມາຈາກໃສ ກ່ອນທີ່ວ່າຈະເຂົ້າອໍເດີໄປທຸກຄົນເນາະ. ສຳລັບຜູ້ເລີ່ມຕົ້ນ, ການຮຽນຮູ້ ແລະ ການຝຶກຝົນແມ່ນສຳຄັນທີ່ສຸດ. ການໃຊ້ບັນຊີທົດລອງຈະຊ່ວຍໃຫ້ທ່ານໄດ້ຮຽນຮູ້ໂດຍບໍ່ມີຄວາມສ່ຽງທາງການເງິນເນາະ. ໃຊ້ເວລາຮຽນຮູ້ເຄື່ອງມື ແລະ ຍຸດທະສາດຕ່າງໆ ກ່ອນຈະເລີ່ມໃຊ້ທຶນຈິງ. ເຫັນບໍ່ທຸກຄົນເນາະ? ເຂົາກໍຍັງແນະນຳ ກ່ອນທີ່ວ່າເຮົາຈະໃຊ້ເງິນຈິງນີ້ ເຮົາຕ້ອງສຶກສາຮຽນຮູ້ກ່ອນເນາະ. ໂອເຄ ໄປໜ້າຕໍ່ໄປທຸກຄົນເນາະ ໄປໜ້າຕໍ່ໄປເລີຍເດີ. ນີ້ ວ່າເລື່ອງອິນດິເຄເຕີທຸກຄົນເນາະ. ໂຕນີ້ນີ້ກະຂ້ອຍນຳໃຊ້ເປັນປະຈຳຢູ່ເນາະ. ຂ້ອຍຈະຍົກອອກມານີ້ ສີ່ອິນດິເຄເຕີທຸກຄົນເນາະ ຫຼືວ່າມີຫຼາຍກວ່ານີ້ທີ່ຂ້ອຍໃຊ້ ແຕ່ວ່າຂ້ອຍຈະຍົກມາບໍ່ເບິດທຸກຄົນເນາະ ແລ້ວກະເອົາຄ່າວໆເນາະ ໃຫ້ທຸກຄົນໄປສຶກສາຕື່ມເດີເນາະ. ຕົວທີໜຶ່ງເນາະ ວ່າເລື່ອງອິນດິເຄເຕີ RSI ທຸກຄົນເນາະ. ທຸກຄົນຈະເຫັນເສັ້ນ RSI ເນາະ. ຂ້ອຍບໍ່ໄດ້ຍົກຕົວຢ່າງຕົວຈິງມາໃຫ້ເບິ່ງເນາະ. ມັນຈະເປັນເສັ້ນສີຟ້າເນາະ ເສັ້ນທີ່ວ່າຊີ້ຂຶ້ນຊີ້ລົງເນາະ ເປັນເສັ້ນດຽວຢູ່ທາງລຸ່ມເນາະ. ດຽວມື້ໜ້າຂ້ອຍຈະເຮັດຄລິບສອນຊະທຸກຄົນເນາະ ຄລິບສອນແບບລະອຽດເນາະ. ແຈ້ງເຕືອນເນາະ overbought ເນາະ ຫຼືວ່າ oversold ທຸກຄົນເນາະ ຊ່ວຍບອກເນາະ ເມື່ອຕະຫຼາດທີ່ວ່າຈະຄືນຕົວ ຈະກັບຕົວຫັ້ນແຫຼະເນາະ ໜ້າຈະຜິດທຸກຄົນເນາະ. ໂອເຄ ຕໍ່ມາເນາະ ເປັນ moving average double ທຸກຄົນເນາະ. ຊ່ວຍໃນການດູແນວໂນ້ມຂອງຕະຫຼາດໄດ້ງ່າຍເນາະ. ສຳລັບເສັ້ນ moving average double ນີ້ ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິງຂອງຂ້ອຍ ຫຼືວ່າໄດ້ເບິ່ງຄລິບຂອງຂ້ອຍນະ ມັນຈະມີສອງເສັ້ນ ເສັ້ນສີຟ້າກັບເສັ້ນສີສົ້ມໂຕນັ້ນເນາະ ຂ້ອຍນຳໃຊ້ເປັນປະຈຳເນາະ. ເສັ້ນມັນຕັດຂຶ້ນ ເຮົາກໍຕາມຊື້ ເສັ້ນມັນຕັດລົງ ເຮົາກໍຕາມຂາຍເນາະ. ໄປເບິ່ງຄືນໄດ້ເນາະທຸກຄົນເນາະ ໃນຊ່ອງ YouTube ຂອງຂ້ອຍ ຊ່ອງກະວັນນາເທຣດເດີເນາະ ກະເຮັດຄລິບສອນລົງໄປແລ້ວເນາະ ສຳລັບໂຕນີ້ເນາະ. ແລະຕໍ່ມາເນາະ MACD ທຸກຄົນເນາະ. MACD ນີ້ກະໄປສຶກສາເບິ່ງເນາະ. MACD ນີ້ໃຫ້ສັນຍານການກັບຕົວ ແລະ ການປ່ຽນແປງຂອງແນວໂນ້ມເນາະ. ມື້ນີ້ບໍ່ໄດ້ຍົກຕົວຢ່າງທີ່ວ່າເສັ້ນຕົວຈິງມາທຸກຄົນເນາະ. ສຳລັບຕົວນີ້ກໍໄປເບິ່ງທຸກຄົນເນາະ. ຕໍ່ມາກໍເປັນ Bollinger Band ທຸກຄົນເນາະ. ບອກທີ່ວ່າການແຕກແຍກຂອງຕະຫຼາດ ແລະ ຄວາມຜັນຜວນເນາະ. ອິນດິເຄເຕີແມ່ນເຄື່ອງມືສຳຄັນທີ່ຊ່ວຍໃນການວິເຄາະດ້ານເທັກນິກ ການນຳໃຊ້ອິນດິເຄເຕີຫຼາຍຕົວຮ່ວມກັນ ຈະໄດ້ພາບທີ່ຄົບຖ້ວນເນາະ ກວ່າກ່ຽວກັບສະພາບຕະຫຼາດເນາະ ແລະ ເຮັດໃຫ້ການເທຣດເປັນໄປໄດ້ງ່າຍຂຶ້ນເນາະ. ທ່ານສາມາດຕັ້ງຄ່າອິນດິເຄເຕີເຫຼົ່ານີ້ໃນແພລດຟອມການເທຣດ ເຊັ່ນ TradingView ຫຼື BX Trade ເພື່ອຊ່ວຍໃນການວິເຄາະ ແລະ ການຕັດສິນໃຈເນາະທຸກຄົນເນາະ. ວ່າເລື່ອງເຄື່ອງມືອິນດິເຄເຕີກະມີຫຼາຍເນາະ ແຕ່ວ່າເຮົາຕ້ອງສຶກສາກ່ອນ ກ່ອນທີ່ວ່າຈະນຳໃຊ້ມັນເປັນເນາະທຸກຄົນເນາະ. ໂອເຄ ໄປໜ້າຕໍ່ໄປເລີຍເນາະ. ໜ້າສຸດທ້າຍນີ້ສຳຄັນຫຼາຍເນາະ, ໜ້າຊ່ວງທ້າຍໆນີ້ສຳຄັນຫຼາຍ ຫຼືວ່າທຸກຄົນມີຕົວໃດກະ ສຳລັບຕົວນີ້ກະເກັບກຳໄວ້ເດີທຸກຄົນເດີເນາະ, ດຽວຂ້ອຍຈະໃຫ້ໂອກາດທຸກຄົນຖາມຢູ່ເນາະ. ໂອເຄ ສຳລັບບາດນີ້ການບໍລິຫານເງິນກ່ອນເທຣດເນາະ, ວ່າເລື່ອງການບໍລິຫານເງິນເນາະທຸກຄົນເນາະ. ເລື່ອງການບໍລິຫານເງິນນີ້ແນ່ນອນເນາະ, ການຕັ້ງເປົ້າໝາຍຫຼັກໆແລ້ວເນາະ ທາເກັດເນາະທຸກຄົນເນາະ, ໄດ້ຕັ້ງທາເກັດຕໍ່ມື້ນີ້ເທົ່າໃດ? ຄືຕົວຢ່າງວ່າຕໍ່ມື້ຕໍ່ອາທິດນີ້ ບໍ່ຮູ້ວ່າທຸກຄົນມີບໍ່, ແຕ່ສຳລັບຂ້ອຍນີ້ມີເນາະ, ອາດຈະຕັ້ງໄວ້. ຖາມວ່າເຮັດໄດ້ຕາມທີ່ເຮົາຕັ້ງບໍ່? ກໍບໍ່ໄດ້ທຸກຄົນເນາະ, ກໍບໍ່ເປັນຫຍັງ, ຢ່າງໜ້ອຍເຮົາກໍມີເດ້, ບາງມື້ໄດ້ ບາງມື້ບໍ່ໄດ້ເນາະ. ຄືຕົວຢ່າງວ່າເດືອນນີ້ຕັ້ງເປົ້າໝາຍໄວ້ ເຮົາຢາກໄດ້ກຳໄລເທົ່ານີ້, ເຮົາຊິປັ້ນພອດຂຶ້ນໄປເທົ່ານີ້ເນາະ. ອາທິດນີ້ມັນຕົກຢູ່ເທົ່າໃດ? ຄືຕົວຢ່າງວ່າເດືອນໜຶ່ງເນາະ 10,000 ຫຼຽນ, ເຮົາຫານເບິ່ງເນາະ ຕົກມື້ລະຈັກຫຼຽນ, ອາທິດໜຶ່ງຈັກຫຼຽນເນາະ. ແນ່ນອນທຸກຄົນເນາະ, ເຮົາຕັ້ງເປົ້າໝາຍນີ້ ເຮົາກໍຢາກໃຫ້ມັນໄດ້ທຸກມື້ທຸກມື້, ແຕ່ບາງມື້ເຮົາກໍຕິດລົບ, ບາງມື້ເຮົາກໍໄດ້ເນາະ, ມັນກໍປະປົນກັນໄປ. ຢ່າງໜ້ອຍເຮົາກໍຍັງມີເປົ້າໝາຍເນາະທຸກຄົນເນາະ, ຍັງມີເປົ້າໝາຍໄດ໋. ຖ້າວ່າເຮົາລົງມືເຮັດໂດຍບໍ່ມີເປົ້າໝາຍນີ້ກໍຄືເວົ້າເນາະ, ຖ້າວ່າໃຜເດີ ໃຜທີ່ເປົ້າໝາຍບໍ່ຊັດເຈນນະ ຊິເທຣດໄດ້ກຳໄລສ່ຳໃດກໍຢ່າເນາະ, ຊິເທຣດໄປຕໍ່ເລື້ອຍໆ, ເທຣດໄປຈົນກວ່າພອດແຕກ, ເຊື່ອໂລດ. ຖ້າວ່າເຮົາບໍ່ມີເປົ້າໝາຍຊັດເຈນວ່າມື້ນີ້ກຳໄລ 10 ຫຼຽນ ຂ້ອຍຊິຢຸດ, ຂ້ອຍຊິເຊົາ, ຂ້ອຍຊິບໍ່ເທຣດເລີຍ. ຖ້າທຸກຄົນບໍ່ມີນີ້ ໄດ້ 10 ຫຼຽນແລ້ວກະ ຢາກໄດ້ໃຫ້ມາຮອດ 20 ຢາກໄດ້ໃຫ້ມາຮອດ 30 ເອົາໄປເອົາມາເທຣດເສຍເບິດເນາະທຸກຄົນເນາະ. ນັ້ນແຫຼະຂໍ້ເສຍຂອງຄົນທີ່ບໍ່ມີເປົ້າໝາຍທີ່ຊັດເຈນ. ຖ້າວ່າເຮົາມີເປົ້າໝາຍຊັດເຈນ ໄດ້ກຳໄລເທົ່ານີ້ ເຮົາຈັ່ງຊິຢຸດ, ເຮົາຊິຢຸດໄດ້ເນາະທຸກຄົນເນາະ. ຕໍ່ມາວ່າເລື່ອງການແຍກເງິນ. ການແຍກເງິນນີ້ແນ່ນອນເນາະ, ແຍກເງິນເທຣດອອກຈາກເງິນປະຈຳ. ບໍ່ຮູ້ວ່າທຸກຄົນເຂົ້າມາເທຣດນີ້ເດີທຸກຄົນເດີ, ທຸກຄົນໄດ້ແບ່ງເງິນທີ່ຈະເອົາມາລົງທຶນ ເອົາມາເທຣດທີ່ຊັດເຈນແລ້ວບໍ່ເນາະ? ຈຳກັດເງິນເດີທຸກຄົນເດີເນາະ, ຕັ້ງຂຶ້ນບໍ່ເກີນ 10 ເປີເຊັນຂອງເງິນທັງໝົດ. ຖ້າວ່າໃຜທີ່ມີເງິນທັງໝົດ ຕົວຢ່າງວ່າ 10 ລ້ານ, ຊິເອົາ 10 ລ້ານນະ ມາ all in ມາເທຣດເລີຍນີ້ ຫ້າມເດັດຂາດເດີທຸກຄົນເດີ. ອັນນີ້ເປັນຂໍ້ຫ້າມເລີຍ, ເປັນການເຕືອນຈາກຂ້ອຍແທ້ໆເລີຍເນາະ. ແນ່ນອນ ຖ້າວ່າທຸກຄົນເອົາເງິນທັງໝົດມາເທຣດນະ ເວລາມັນເສຍໄປແລ້ວມັນຊິເດືອດຮ້ອນເນາະ, ບໍ່ມີເງິນຊື້ເຂົ້າກິນ. ຫ້າມເດັດຂາດເນາະ. ຖ້າວ່າເປັນໄປໄດ້ໃຫ້ເຮົາແບ່ງມາຈັກ 10 ເປີເຊັນເນາະ, ມີຈັກ 10 ລ້ານ ເຮົາແບ່ງມາ 1 ລ້ານມາເທຣດໃນເດືອນນີ້. ຕົວຢ່າງວ່າເງິນເດືອນເຮົາ 10 ລ້ານ ເຮົາກໍແບ່ງມາພຽງແຕ່ 1 ລ້ານເທົ່ານັ້ນເນາະ. ຖ້າວ່າທຸກຄົນຊິເອົາເງິນ ມື້ນີ້ເນາະ ເງິນຄ່າຫ້ອງ ຄ່າຢູ່ ຄ່າເຊົ່າ ຄ່າກິນອີ່ຫຍັງມາເທຣດນີ້ ຫ້າມເດັດຂາດເດີທຸກຄົນເດີ. ແບ່ງມາເທຣດເນາະ ບໍ່ໃຫ້ເກີນ 10 ເປີເຊັນຊະເນາະ. ມີ 100 ລ້ານກໍເອົາຈັກ 10 ລ້ານ, ມີ 1,000 ລ້ານກໍເອົາຈັກ 100 ລ້ານຊະເນາະ, ເອົາປະມານນີ້. ຖ້າວ່າເຮົາມີແລ້ວຊິເອົາມາ all in ໝົດນີ້ ຫ້ວຍ ເສຍໄປແລ້ວມັນຊິຫຍຸ້ງເດ້ເນາະ, ເດືອດຮ້ອນເລີຍແຫຼະ. ອັນນີ້ເປັນຂໍ້ຫ້າມເລີຍເດີທຸກຄົນເດີ, ເປັນຂໍ້ຫ້າມຈາກຂ້ອຍເລີຍເນາະ, ຫ້າມເຮັດເນາະ. ການບໍລິຫານເງິນທີ່ດີກ່ອນເລີ່ມຕົ້ນເທຣດແມ່ນພື້ນຖານສຳຄັນຂອງຄວາມສຳເລັດ. ການຈຳກັດທຶນທີ່ໃຊ້ໃນການເທຣດໃຫ້ເປັນສ່ວນໜຶ່ງທີ່ເໝາະສົມຂອງເງິນທັງໝົດ ຈະຊ່ວຍປ້ອງກັນຄວາມສ່ຽງທາງການເງິນ. ຢ້ຳຄືນວ່າຈຳເປັນຕ້ອງມີສະຕິໃນການໃຊ້ທຶນເທຣດ ແລະ ຮັກສາວິໄນໃນການປະຕິບັດຕາມແຜນເນາະ, ຕາມແຜນເດີມທີ່ວາງໄວ້. ຕັ້ງເປົ້າໝາຍທີ່ເປັນຈິງຈະຊ່ວຍໃຫ້ທ່ານມີທິດທາງທີ່ຊັດເຈນໃນການເທຣດເນາະ ທຸກຄົນເນາະ, ເຫັນບໍ່ເນາະ? ນີ້ແຫຼະສຳຄັນຫຼາຍເດີ. ໂອເຄ ໄປຂໍ້ຕໍ່ໄປເລີຍ. ມັນກະມີຫຼາຍໜ້າຢູ່ເນາະ. ມີປະມານ 10 ໜ້າທຸກຄົນເນາະ. ນີ້ ໂຕນີ້ເລີຍເນາະ, ໂຕນີ້ນີ້ກະອາດຈະເປັນຄຳຖາມໜຶ່ງ, ຂ້ອຍກະເຄີຍຕັ້ງຄຳຖາມໂຕນີ້ກັບຕົນເອງເນາະ, ຢາກເທຣດເກັ່ງຂຶ້ນນີ້ເຮັດແບບໃດ? ບໍ່ມີດອກ ເຮົາຊິເທຣດໄປເທຣດໄປລະບໍ່ຢາກເກັ່ງຂຶ້ນແມ່ນບໍ່? ແລະ ເຮົາຢາກ ເກັ່ງຂຶ້ນນີ້ເຮັດແບບໃດ? ໜຶ່ງ ທຸກຄົນເນາະ ຝຶກຝົນຢ່າງສະໝ່ຳສະເໝີ ຝຶກທຸກມື້ເນາະ ສັງເກດຕະຫຼາດຕະຫຼອດເນາະ ແນ່ນອນເນາະ ເຫັນບໍ່? ເປັນຫຍັງຫຼາຍໆຄົນທີ່ວ່າເຫັນເຂົາເຈົ້າເທຣດເກັ່ງເນາະ ຄືຂ້ອຍກະບໍ່ເອີ້ນວ່າເກັ່ງ ແຕ່ວ່າກະພໍມີກຳໄລໃນທຸກມື້ເນາະ ແລະ ຂ້ອຍກະເທຣດທຸກມື້ອີກ ຝຶກຝົນຕະຫຼອດເນາະ ຂ້ອຍເທຣດເປັນປະຈຳ. ໃນເມື່ອເຮົາເທຣດເປັນປະຈຳ ເຮົາຝຶກຝົນທຸກມື້ ໄປຢູ່ໃສມັນຊິບໍ່ເກັ່ງເນາະ? ຕົວຢ່າງໃສ່ເຮົາຫຼິ້ນກິລາຊະທຸກຄົນເນາະ ເຮົາຫຼິ້ນກິລານີ້ ເຮົາຝຶກທຸກມື້ ເຮົາຝຶກເປັນປະຈຳ ເຮົາກໍຍັງຊິເກັ່ງຂຶ້ນ ແມ່ນບໍ່ລະ? ບໍ່ມີໃຜດອກຊິເກັ່ງມາແຕ່ເກີດ ອັນນີ້ຄວາມຈິງທຸກຄົນເນາະ ບໍ່ມີໃຜເກັ່ງມາແຕ່ເກີດ ເຮັດອີ່ຫຍັງກໍຢ່າເດີ ຖ້າວ່າຂາດການຝຶກຝົນ ບໍ່ມີດອກທາງຊິເກັ່ງເນາະ ເຮັດໄປຕາມອາລົມ. ເຮົາຕ້ອງຝຶກທຸກມື້ ມີວິໄນເນາະ ຝຶກທຸກມື້ ທຸກມື້ ທຸກມື້ ຝຶກເປັນປະຈຳ ມັນບໍ່ເກັ່ງມັນຊິຢູ່ໃສ ແມ່ນບໍ່? ເຮົາເຮັດຫຍັງກໍຕາມ ເຮົາເຮັດໄປເລື້ອຍໆ ມັນຍັງຊິເກັ່ງທຸກຄົນເນາະ. ແລ້ວກະຄິດສອງຍຸດທະສາດທຸກຄົນເນາະ ສ້າງ ແລະ ທົດລອງເນາະ ແບັກເທຣດທຸກຄົນເນາະ. ຄືແນ່ນອນ ເຮົາອາດຈະເຫັນວ່າກົນລະຍຸດໂຕນີ້ມັນບໍ່ໄດ້ຜົນ ເຮົາກໍຕ້ອງຫາກົນລະຍຸດທີສອງ ຫຼືວ່າແຜນສຳຮອງທຸກຄົນເນາະ. ຄືຂ້ອຍນີ້ກະມີຫຼາຍເທັກນິກຢູ່ເນາະ ເພື່ອຫຍັງ? ເຮົາເຂົ້າມາຕະຫຼາດໃນຊ່ວງນີ້ ເທັກນິກໂຕນີ້ມັນໃຊ້ບໍ່ໄດ້ຜົນ ເຮົາກໍເອົາເທັກນິກໂຕໃໝ່ມາ ທີ່ວ່າມັນໄດ້ຜົນ ແມ່ນບໍ່? ຖ້າงั้ນ ເທັກນິກໂຕນີ້ບໍ່ໄດ້ຜົນ ເຮົາກໍຕ້ອງປ່ຽນເນາະ. ບັນທຶກ ແລ້ວກໍວິເຄາະເນາະ ຄືແນ່ນອນແຕ່ລະເທັກນິກມັນມີຂໍ້ດີ ແລ້ວກໍຂໍ້ເສຍເດີ ແລະ ເຮົາຕ້ອງບັນທຶກວ່າຂໍ້ດີຂອງເທັກນິກນີ້ນີ້ ມັນເປັນແບບໃດ ມັນເທຣດຢູ່ໃນກຣາຟແບບໃດ ມັນເທຣດໃນອໍເດີແບບໃດ ແລະ ຂໍ້ເສຍມັນເດເນາະ ຂໍ້ເສຍມັນເປັນແບບໃດ. ຄືຕົວຢ່າງເນາະ ຄືຕົວຢ່າງງ່າຍໆວ່າເທັກນິກເທຣດຕາມສີເນາະ ຕາມສີແທ່ງທຽນນະ ຖ້າວ່າມັນມີຂໍ້ດີນີ້ ຊ່ວງກຣາຟເປັນເທຣນນີ້ແນ່ນອນ ອັດຕາການຊະນະມັນຊິສູງແມ່ນບໍ່? ເຮົາເທຣດຕາມສີແທ່ງທຽນເນາະ ແທ່ງທຽນເປັນຂຽວເຮົາກໍຊື້ ແທ່ງທຽນເປັນແດງເຮົາກໍຂາຍເນາະ. ຖ້າວ່າເປັນເທຣນຂາຂຶ້ນ ເປັນຂຽວຫຼາຍໄມ້ ມັນຈະເປັນຂໍ້ດີ. ຖ້າວ່າເຮົາເທຣດຕາມສີໃນຊ່ວງທີ່ມັນເປັນແທ່ງທຽນສະຫຼັບເດ້ບາດນີ້ແຫຼະຂໍ້ເສຍຂອງມັນເນາະ ມັນອາດຈະສະຫຼັບຂຽວແດງ ຂຽວແດງເນາະ. ໃຫ້ເຮົາບັນທຶກໄວ້ຄັກແນ່ຫັ້ນແຫຼະເນາະ ບັນທຶກແບບຊັດເຈນເລີຍ ວ່າມັນໄດ້ຜົນຍ້ອນໂຕນີ້ ມັນເສຍຍ້ອນໂຕນີ້ເນາະ. ອັນນີ້ກໍເປັນສິ່ງສຳຄັນເນາະ ຜົນກຳໄລມັນເດ ສາມາດສ້າງກຳໄລໄດ້ບໍ່ເນາະທຸກຄົນເນາະ. ຕໍ່ມາຮັກສາວິໄນເດີທຸກຄົນເດີ ຮັກສາວິໄນ. ຢາກເກັ່ງນີ້ຕ້ອງມີວິໄນເນາະ ມີວິໄນແລ້ວກໍປະຕິບັດຕາມແຜນ ປະຕິບັດຕາມທີ່ເຮົາວາງໄວ້ເນາະ ຕ້ອງຮັກສາວິໄນໃຫ້ໄດ້ທຸກຄົນເນາະ. ການເປັນນັກເທຣດມືອາຊີບຕ້ອງໃຊ້ເວລາ ແລະ ຄວາມພະຍາຍາມ, ການຝຶກຝົນຢ່າງສະໝ່ຳສະເໝີ ແລະ ການພັດທະນາຍຸດທະສາດທີ່ເປັນລະບົບແມ່ນເປັນສິ່ງສຳຄັນ. ການບັນທຶກ ແລະ ການວິເຄາະການເທຣດຂອງທ່ານຈະຊ່ວຍໃຫ້ທ່ານເຫັນຮູບແບບ ແລະ ປັບປຸງຍຸດທະສາດຕ່າງໆໄດ້ເນາະທຸກຄົນເນາະ. ໃນເມື່ອເຮົາເກັບກຳມາແລ້ວ ເຮົາເຫັນຈຸດແຂງຈຸດອ່ອນຂອງມັນ ຈຸດຜິດພາດ ເຮົາກໍສາມາດທີ່ຈະມາປັບປ່ຽນເນາະ ວ່າໂອເຄ ເທັກນິກນີ້ມັນຄວນທີ່ຈະປັບໃນຈຸດໆໃດເນາະທຸກຄົນເນາະ. ການຮັກສາວິໄນ ແລະ ການຄວບຄຸມອາລົມ ແມ່ນກຸນແຈສຳຄັນຂອງນັກເທຣດທີ່ປະສົບຜົນສຳເລັດ. ຝຶກຝົນຢ່າງສະໝ່ຳສະເໝີ ແລະ ຮັກສາຄວາມສະຫງົບໃນທຸກສະຖານະການທຸກຄົນເນາະ. ວ່າເລື່ອງຈິດໃຈນີ້ກໍ ໂອ້ ສຳຄັນເນາະທຸກຄົນເນາະ ສຳຄັນຫຼາຍເນາະ ເລື່ອງອາລົມ. ການເທຣດນີ້ບໍ່ສະເພາະແຕ່ວ່າເຮົາມີເທັກນິກດີເນາະ ແລະ ເຮົາຊິໄດ້ກຳໄລຕະຫຼອດເນາະ. ວ່າເລື່ອງສະພາບຈິດໃຈນີ້ກໍເປັນສິ່ງສຳຄັນຫຼາຍເດ້ ຕໍ່ສູ້ກັບອາລົມຄວາມໂລບຂອງຕົວເອງນີ້ ໂອ້ ເປັນອີ່ຫຍັງທີ່ຍາກທີ່ສຸດເນາະທຸກຄົນເນາະ ຍາກຫຼາຍເດ້ເນາະ. ໂອເຄ ມາ ໄປໜ້າຕໍ່ໄປເລີຍ. ຕົວນີ້ທຸກຄົນເນາະ ຢາກສຳເລັດຈາກການເທຣດ ເຮັດແບບໃດ? ໜຶ່ງ ທຸກຄົນເນາະ ການເປັນນັກເທຣດນີ້ ວ່າເລື່ອງສະພາວະຈິດເນາະ ສາມາດເຂົ້າໃຈທຶນກັບການເທຣດເນາະ ສາມາດເຂົ້າໃຈທຶນກັບການເທຣດ ສະພາວະຈິດໃຈໄດ້ໂດຍຍິ່ງທຸກຄົນເນາະ. ຄວາມໝາຍໂຕນີ້ກໍຄືເຮົາເຂົ້າໃຈຕົວເອງ ຕົວເອງນີ້ເປັນຄົນອາລົມຮ້ອນບໍ່ເນາະ ເປັນຄົນຫົວຮ້ອນງ່າຍບໍ່ເນາະ ເປັນຄົນທີ່ແບບຫງຸດຫງິດງ່າຍບໍ່ ເຮົາຕ້ອງເຂົ້າໃຈເນາະ. ທຸກຄົນລອງຄິດເບິ່ງແມ້ ຖ້າວ່າຈິດໃຈເຮົາບໍ່ນິ່ງ ເຮົາບໍ່ມີສະມາທິ ການຕັດສິນໃຈຂອງເຮົາເນາະ ອາດຈະລັງເລເນາະ ອາດຈະລັງເລ. ຖ້າงั้ນເລື່ອງສະພາບຈິດໃຈທຸກຄົນເນາະ ເຮັດແບບໃດໃຫ້ເຮົາສະຫງົບກ່ອນເຂົ້າໄປເທຣດ? ຖ້າວ່າເຮົາມີສະມາທິ ເຮົາຜ່ອນຄາຍ ປະສິດທິພາບໃນການວິເຄາະກຣາຟຂອງເຮົາມັນຈະດີ ແມ່ນບໍ່? ຖ້າວ່າເຮົາຫົວຮ້ອນ ເຮົາຫງຸດຫງິດລະ ໜ້າມືດຕາມົວລະ ບອກເລີຍເນາະ ມີແຕ່ເຮັດໃຫ້ເສຍຫາຍຢ່າງດຽວທຸກຄົນເນາະ. ວ່າເລື່ອງສະພາບຈິດໃຈເດີທຸກຄົນເດີ ນີ້ສຳຄັນໄດ໋. ຕໍ່ມາເນາະ ການສ້າງກົດເກນໃນການເຂົ້າອໍເດີເນາະ, ການສ້າງກົດເກນໃນການເຂົ້າອໍເດີໂດຍມີລະບົບເນາະ, ລະບົບການເຂົ້າການອອກແບບເຂັ້ມງວດເນາະ. ຕົວຢ່າງວ່າໃນຮູບແບບທີ່ເຮົາເທຣດຢູ່ເນາະ, ເທັກນິກໂຕນີ້ນີ້ມັນໃຊ້ບໍ່ໄດ້ກັບກຣາຟໃນຊ່ວງນີ້ໄດ໋ເນາະ, ເຮົາກໍຄວນທີ່ຈະ ໂອເຄ ບໍ່ເຂົ້າຊະອໍເດີ, ເຮົານັ່ງເບິ່ງກ່ອນ ຫຼືວ່າເຮົາໄປເຮັດວຽກໂຕອື່ນກ່ອນເນາະ, ເຖິງຊ່ວງທີ່ກຣາຟມັນເຂົ້າກັບເທັກນິກຂອງເຮົາ ເຮົາຈັ່ງຄ່ອຍມາເທຣດເນາະທຸກຄົນເນາະ. ເຫັນບໍ່? ເຮົາກໍຍັງຫັກຫ້າມໃຈຕົນເອງໄດ້ເດ້. ຊ່ວງນີ້ມັນບໍ່ເປັນຕາເທຣດ ເຮົາກໍບໍ່ເທຣດ ແມ່ນບໍ່ເນາະ? ບໍ່ຄວນກະໂຈນເນາະ ດ້ວຍຄວາມໂມໂຫ. ຄວາມໝາຍກໍຄື ຊ່ວງທີ່ອາລົມເຮົາຍັງຮ້ອນເນາະ, ຕົວຢ່າງເຊັ່ນເຮົາເທຣດເສຍ ເຮົາຫງຸດຫງິດ ເຮົາຫົວຮ້ອນ ແລ້ວເຮົາຢາກເຂົ້າອໍເດີໄວເກີນໄປນີ້ ຢ່າເຮັດທຸກຄົນເນາະ, ຢ່າຫາເຮັດ, ມີເທົ່າໃດກໍເສຍເນາະ. ຄືຕົວຢ່າງວ່າເຮົາເສຍໄປ ເຮົາຢາກນຳທຶນ ຢາກນຳທຶນເນາະ. ອັນນີ້ວ່າເລື່ອງປະສົບການຈິງຂອງຂ້ອຍເນາະ, ຂ້ອຍເຕີມເທຣດຊ່ວງແລກໆ, ເຕີມເທຣດລະເທຣດເສຍ ບາດນີ້ຕອນເຊົ້າ ເຕີມອີກ ບໍ່ຍອມ, ເຂົ້າໄປເທຣດອີກ ເສຍອີກ ເຕີມອີກ ເສຍອີກ ເຕີມອີກ, ທັງທີ່ອາລົມຕົວເອງຕອນນັ້ນແບບກຳລັງດຸເດືອດເນາະ, ກຳລັງດຸເດືອດເລີຍເນາະ, ເຮົາຢາກນຳທຶນເດ້ເນາະ, ຢາກນຳທຶນຄືນເນາະ, ເສຍດາຍເດ້ບັດ. ບັດໄດ້ທຶນກັບມາ ເສຍດາຍອີກ ຢາກໄດ້ກຳໄລອີກ ບາດນີ້ເທຣດໄປຢູ່ຫັ້ນເນາະ, ເອົາໄປເອົາມາລະແຮ່ງເສຍ ແຮ່ງຕິດລົບໄປເນາະທຸກຄົນເນາະ. ອັນນີ້ວ່າເລື່ອງປະສົບການຕົວຈິງເນາະ, ຂ້ອຍກະ ໂອ້ ເປັນຄົນໜຶ່ງທີ່ເຄີຍເທຣດເສຍຄືກັນເນາະ. ຊ່ວງແລກໆ ບໍ່ມີໃຜດອກບໍ່ເຄີຍເທຣດເສຍ, ແຕ່ວ່າເທຣດລະມີແຕ່ໄດ້ກັບໄດ້ລະ ມັນບໍ່ແມ່ນການເທຣດລະເນາະ. ໂອເຄ ມາ ຕໍ່ມາທຸກຄົນເນາະ. ແນ່ນອນເນາະວ່າເລື່ອງການພັດທະນາທັກສະ ຫຼືວ່າເທັກນິກທຸກຄົນເນາະ ເປັນປະຈຳ, ຕະຫຼາດແຕ່ລະມື້ມັນບໍ່ຄືເກົ່າເນາະ. ສືບຕໍ່ປັບປຸງທັກສະເທັກນິກຂອງທ່ານໃຫ້ດີຂຶ້ນທຸກມື້ຢູ່ເລື້ອຍໆເນາະ. ເຫັນບໍ່? ຖ້າວ່າໃຜທີ່ຄິດວ່າ ໝັ້ນໃຈແລ້ວເນາະ ເທັກນິກດຽວໂຕນີ້ຂ້ອຍເຫັນລະເນາະ ທີ່ແບບໃຊ້ໄປເລື້ອຍໆ ຢ່າຄິດຢ່າຝັນທຸກຄົນເນາະ. ເຮົາຕ້ອງພັດທະນາເນາະ ປັບປຸງເທັກນິກ, ໂຕນີ້ມັນໃຊ້ບໍ່ໄດ້ຜົນ ເຮົາກໍຫາໂຕໃໝ່ເນາະ, ແກ້ໄຂຕະຫຼອດຈຸດຜິດພາດໂຕນີ້ເນາະ, ແກ້ໄຂເນາະ ຈົນເຮັດໃຫ້ຕົວເອງເທຣດມີອັດຕາການຊະນະເນາະ 80 90 ເປີເຊັນເລີຍເນາະ. ຖ້າວ່າໃຜທີ່ມີອັດຕາການຊະນະສ່ຳນັ້ນນີ້ ບໍ່ຢ້ານກໍຢ່າ ເທຣດລະຊິບໍ່ມີກຳໄລເນາະ. ໄປ 100 ໄມ້ລະເຮົາວິນ 90 ເນາະ, ເຮົາເສຍພຽງແຕ່ 10 ໄມ້ ກຳໄລລະເດ້ ແມ່ນບໍ່? ຖ້າงั้ນເຮົາຕ້ອງຝຶກຝົນເນາະ ປັບປຸງໃຫ້ມີອັດຕາການຊະນະເນາະທຸກຄົນເນາະ. ໂອເຄ ມາ ໄປໜ້າຕໍ່ໄປ ປຶບ ລຽບຮ້ອຍທຸກຄົນເນາະ. ໂອ້ ເວົ້າໄປເວົ້າມາເບິດເລີຍເນາະ ເບິດກ່ອນເວລາອີກ, ແຕ່ວ່າຂ້ອຍກໍເວົ້າໄວໄປໜ້ອຍໜຶ່ງ. ກະຖືວ່າ 10 ປາຍນາທີເນາະ ເວລາກະພໍດີເລີຍ. ຂ້ອຍຊິໃຫ້ທຸກຄົນຕັ້ງຄຳຖາມເດີ. ທຸກຄົນມີຕົວໃດບໍ່ເຂົ້າໃຈ ຖາມຂ້ອຍໄດ້ເນາະ, ຂ້ອຍຈະໃຫ້ເວລາເລີຍຈົນກວ່າຈະເບິດເນາະ. ໃຫ້ຂ້ອຍເວົ້າຄົນດຽວກໍເຈັບຄໍແລ້ວເນາະ, ທຸກຄົນກໍເວົ້ານຳກັນແລ້ວເນາະທຸກຄົນເນາະ. ທຸກຄົນມີຕົວໃດບໍ່? ລອງເປີດໄມບໍ່ວ່າ ລືມໝົດແຫຼະ. ໂຕທີ່ວ່າຂ້ອຍເວົ້າມານີ້ຕັ້ງແຕ່ໜ້າແລກບໍ່ວ່າ ລືມໝົດລະ. ເບິດລະໄດ໋ທຸກຄົນເນາະ. ກະສຳຄັນເນາະ ໂຕທີ່ວ່າຂ້ອຍໄດ້ເວົ້າມານະ ໃຫ້ທຸກຄົນຈື່ເອົາໄປທົບທວນເບິ່ງ, ໂຕໃດມັນຖືກກັບຕົນເອງກະຕ້ອງປັບໄດ໋ເນາະ. ຖ້າວ່າເຮົາຢາກຫາເງິນທາງດ້ານນີ້ແລ້ວ ເຮົາຕັດສິນໃຈເຂົ້າມາສຶກສາທາງດ້ານນີ້ແລ້ວເນາະ, ເຮົາຕ້ອງທົບທວນຕົວເອງຄືນໄດ໋ທຸກຄົນເນາະ. ເຮົາບໍ່ໄດ້ເອົາເງິນເຂົ້າມາຖິ້ມກັບມັນເນາະ, ເຮົາເຂົ້າມາເຮົາຫວັງຫາເງິນໄດ້, ເຮົາເຂົ້າມາເທຣດ ເຮົາເຂົ້າມາລົງທຶນ ເຮົາຫວັງທີ່ຈະຢາກສ້າງກຳໄລໄດ້ເນາະ. ເຮົາບໍ່ໄດ້ເຂົ້າມາແບບຫຼິ້ນເພື່ອຄວາມມ່ວນຊື່ນເນາະ, ກົດຊື້ກົດຂາຍຊື່ໆເນາະ. ຖ້າວ່າທຸກຄົນຍັງຫຼິ້ນກັບເງິນແບບນັ້ນນີ້ ໂອ້ຍ ຈັ່ງໃດກໍເສຍ. ຖ້າงั้ນແລ້ວເຮົາຕ້ອງຕັດສິນໃຈເນາະ ເອົາກັບ ອາຈານຂໍປຶກສາ ໂອເຄ ໃນທາງດ້ານອາລົມ. ທາງດ້ານອາລົມ ລອງເວົ້າເບິ່ງດູ ວ່າມັນເປັນຈັ່ງໃດກໍ ອາລົມຕົນເອງນີ້ ເສຍລະຫົວຮ້ອນບໍ່ ມັກ all in ບໍ່ ອີ່ຫຍັງກໍລອງເວົ້າມາເບິ່ງ ເປັນຈັ່ງໃດ? ຄືແບບເວລາເທຣດເສຍເນາະ ຫົວຮ້ອນຢາກນຳທຶນຄືນ. ເວລາໄດ້ກະບໍ່ຢຸດນະອາຈານ. ໂອ້ ໂອເຄ ສະແດງວ່າມີຢູ່ສອງປະເດັນຫຼັກໆເນາະ. ໜຶ່ງ ເວລາເສຍລະຫົວຮ້ອນເນາະ, ແນ່ນອນຂ້ອຍເອງກໍເຄີຍເປັນເດີທຸກຄົນເດີ. ກະເນື່ອງຈາກວ່າເຮົາຍັງຝຶກຝົນຕົນເອງເນາະ, ຍັງຄວບຄຸມອາລົມຂອງຕົວເອງບໍ່ໄດ້ດີເນາະ. ຖ້າงั้ນ ເຮົາຕ້ອງພະຍາຍາມເຮັດຈິດໃຈຕົວເອງໃຫ້ຜ່ອນຄາຍ, ຕັດສິນໃຈໃຫ້ມັນເດັດຂາດເນາະ. ພະຍາຍາມທີ່ວ່າເຮັດໃຫ້ຕົວເອງຜ່ອນຄາຍທີ່ສຸດເນາະ. ເວລາເທຣດເສຍແລ້ວປຸບ ເຮົາຄວນທີ່ຈະ ຍ່າງອອກໄປຫຼິ້ນເນາະ, ຟັງເພງຜ່ອນຄາຍບໍ, ໄປຟັງພອດແຄສເນາະ ຫຼືວ່າປະສົບການຄົນທີ່ປະສົບຜົນສຳເລັດເນາະ. ແລະ ສາເຫດທີ່ວ່າເຮັດໃຫ້ເສຍກໍຄື ໄດ້ກຳໄລແລ້ວບໍ່ຢຸດເນາະ. ສາເຫດໂຕນີ້ນີ້ ເນື່ອງຈາກວ່າຂາດເປົ້າໝາຍທີ່ຊັດເຈນ, ຂາດເປົ້າໝາຍທີ່ຊັດເຈນໄດ໋ ຄົນທີ່ວ່າໄດ້ກຳໄລແລ້ວບໍ່ຢຸດນີ້. ເພາະວ່າຫຍັງ? ຖ້າວ່າເຮົາໄດ້ກຳໄລເນາະ, ເຮົາຕັ້ງເປົ້າໝາຍຊັດເຈນແລ້ວ ໄດ້ກຳໄລເທົ່ານີ້ເຮົາຈັ່ງຊິຢຸດ, ເຮົາຊິຢຸດໄດ້ເນາະ. ແລ້ວກໍຕ້ອງຮັກສາວິໄນກັບຕົນເອງພ້ອມ, ຕ້ອງມີວິໄນກັບຕົນເອງ. ຄືມື້ນີ້ເຮົາຕັ້ງເປົ້າວ່າ 10 ຫຼຽນນີ້ ໂອເຄ ພໍໃຈ ເອົາ 10 ຫຼຽນ. 10 ຫຼຽນນີ້ທຸກຄົນຢ່າຄິດວ່າມັນໜ້ອຍ, ແມ່ນຢູ່ ມັນຫາເງິນໄດ້ໜ້ອຍເນາະ, ແຕ່ວ່າເດືອນໜຶ່ງ 10 ຫຼຽນນີ້ກະຫຼາຍໄດ໋, 30 ກະຖືວ່າ 30 ມື້ກະ 300 ຫຼຽນແລ້ວ ເຫັນບໍ່? ຖ້າເຮົາໄລ່ເປັນເງິນກີບເດ້ ໂອ້ 300 ຫຼຽນນີ້ກໍ 6 ລ້ານປາຍແລ້ວໄດ໋ ໃນປັດຈຸບັນເນາະ. ແລະ ມາຍົກຕົວຢ່າງໃສ່ງ່າຍໆ, ຂະໜາດເຮົາຫາເງິນນະທຸກຄົນ, ເຮົາຢູ່ໃນຮົ່ມ, ເຮົາບໍ່ໄດ້ອອກໄປໃສ, ເຮົາບໍ່ໄດ້ອອກໄປຕາກແດດຕາກຝົນ, ຫາເງິນແບບງ່າຍໆ ພຽງແຕ່ປາຍນິ້ວ, ກົດຊື້ກົດຂາຍ ໄດ້ 10 ຫຼຽນ 20 ຫຼຽນຕໍ່ມື້, ເປັນຫຍັງຄືບໍ່ເອົາ? ທັງທີ່ເຂົາເຈົ້າເຮັດວຽກເປັນພະນັກງານ, ບໍ່ວ່າຈະເຮັດອາຊີບແບບຮັບຈ້າງບໍ ຕາກແດດຕາກຝົນເນາະ, ເປັນອາຊີບກຳມະກອນ. ຂ້ອຍບໍ່ໄດ້ດູຖູກເດີທຸກຄົນເດີເນາະ, ທຸກໆອາຊີບມີຄວາມໝາຍເນາະ, ມີຄຸນຄ່າໃນໂຕຂອງມັນເນາະ. ກະແນ່ນອນ ຖ້າວ່າເຮົາເຫັນວ່າເຮົາເຮັດວຽກນີ້ນະ ມັນບໍ່ໄດ້ເມື່ອຍເລີຍເນາະ, ພຽງແຕ່ກົດຊື້ກົດຂາຍຊື່ໆ ໄດ້ມື້ລະ 10 ຫຼຽນ ກໍຄວນທີ່ຈະເອົາໄດ໋. ຕົ້ນທຶນເຮົາມີເທົ່ານີ້ ເຮົາກໍຄວນທີ່ຈະເອົາເທົ່ານີ້ກ່ອນ. ຢ່າໄປປຽບທຽບກັບຄົນທີ່ເຂົາເຈົ້າມີທຶນຫຼາຍ, ເຂົາເຈົ້າມີປະສົບການຫຼາຍ ແມ່ນບໍ່? ທຸກຄົນອາດຈະເຫັນໄດ໋ວ່າ ຂ້ອຍເທຣດໄດ້ມື້ລະ 100 ມື້ລະ 200, ເວລາຂ້ອຍເສຍເດ ຂ້ອຍເສຍໄປມື້ລະ 400-500 ມື້ລະ 1000 ຫັ້ນບໍ່? ນີ້ແຫຼະ ໃນເມື່ອເຮົາໄດ້ກຳໄລຫຼາຍ ເຮົາກໍເສຍຫຼາຍ, ແຕ່ຫຼັກໆແລ້ວຕົ້ນທຶນຂອງເຮົານີ້ ເຮົາມີເທົ່າໃດ? ຕົ້ນທຶນ 10 ຫຼຽນ ເຮົາຊິໄປເອົາໃຫ້ມັນຮອດ 30-40 ຫຼຽນຫວາ? ແມ່ນຢູ່ ມັນອາດຈະເຮັດໄດ້, ແຕ່ວ່າອາດຈະໄດ້ເປັນບາງຄັ້ງບາງຄາວ, ໄລຍະຍາວນີ້ຈັ່ງໃດກໍເສຍ. ເຮົາຊິເຮັດແບບນັ້ນບໍ່ໄດ້ສະໝ່ຳສະເໝີ. ຄືງ່າຍໆ ກະຢາກໃຫ້ທຸກຄົນປຽບທຽບໃສ່ຊະເນາະ, ເຂົາເຈົ້າເຮັດວຽກເປັນພະນັກງານເງິນເດືອນ ກະເງິນເດືອນ 4-5 ລ້ານນີ້ກະຍັງ ເຂົາເຈົ້າກະ ໂອ້ ເຮັດວຽກໜັກອີກ, ມື້ໜຶ່ງອາດຈະ 8 ຊົ່ວໂມງບໍເນາະ, ທັງທີ່ເຮົາເຮັດວຽກບໍ່ໄດ້ໜັກບໍ່ໄດ້ໜາ, ໄດ້ສ່ຳນີ້ກະໃຫ້ພໍໃຈທຸກຄົນເນາະ. ເຮົາພໍໃຈ ເຮົາສະບາຍໃຈເນາະ. ຄືມື້ນີ້ເຮົາມີເງິນ 100,000 200,000 ຊິໄປປຽບທຽບໃສ່ຄົນລວຍ, ຄົນທີ່ເຂົາມີເງິນຫຼັກລ້ານ 10 ລ້ານ 20 ລ້ານຕໍ່ມື້, ທຸກຄົນຄິດວ່າຊິສະບາຍໃຈບໍ່ ເຮັດແບບນັ້ນ? ໂອ້ ເປັນຫຍັງວ່າຄົນອື່ນຄືໄດ້ຫຼາຍແທ້ ເຮົາຄືໄດ້ໜ້ອຍ? ເຮົາຊິຢາກໄດ້ສ່ຳເຂົາເນາະ, ແຕ່ເຮົາບໍ່ຄິດເຫັນເຖິງວ່າຕົ້ນທຶນຂອງເຂົານີ້ມັນມີຫຼາຍກວ່າເຮົາ, ວ່າເລື່ອງປະສົບການຂອງເຂົາເຈົ້າມີຫຼາຍກວ່າ, ເງິນຂອງເຂົາເຈົ້າມີຫຼາຍກວ່າເນາະ. ຖ້າວ່າເຮົາໄປປຽບທຽບກະບາງທີເຮັດໃຫ້ຕັດທໍ້ກັບຕົນເອງທຸກຄົນເນາະ. ຖ້າงั้ນຕັ້ງເປົ້າໝາຍໃຫ້ມັນຊັດເຈນເດີເນາະ, ຕັ້ງເປົ້າໝາຍໃຫ້ມັນຊັດເຈນ. ມື້ນີ້ເອົາ 10 ຫຼຽນກ່ອນກໍບໍ່ເປັນຫຍັງເນາະ. ໂອເຄ ມີສາຍເຂົ້າໜ້ອຍໜຶ່ງເນາະ. ໂດຍ ຂອບໃຈເດີອາຈານ. ໂອເຄ ມີຕົວໃດອີກບໍ່? ໂດຍ ຂອບໃຈຈ້າ. ໂອເຄ ຂອບໃຈ ຂອບໃຈຈ້າ. ມີຕົວໃດຢາກຕັ້ງຄຳຖາມອີກກະຖາມອີກໄດ້ເດ້ທຸກຄົນເນາະ, ເວລາກໍຍັງຢູ່. ແບບຢາກຖາມວ່າ ໂອເຄ ຂໍຄຳແນະນຳແບບເຮົາກ່ອນຊິອອກອໍເດີ ແບບເຮົາແບບຕື່ນເຕັ້ນ ແບບເຮົາບໍ່ໝັ້ນໃຈ. ໂອເຄ ທັງທີ່ເຮົາເຄີຍເຫັນ ເຄີຍຮູ້ແລ້ວ ແບບອໍເດີທີ່ເຮົາເຄີຍໃຊ້ປະຈຳແລ້ວ ແຕ່ເຮົາບໍ່ໝັ້ນໃຈກັບຕົວເອງນະ ວ່າມັນຊິວິນ ຫຼືມັນຊິລອສນະ. ອໍ ໂອເຄ ສຳລັບຕົວນີ້ເນາະ ໂອເຄ ເປັນຄຳຖາມທີ່ດີຫຼາຍ. ສຳລັບຂ້ອຍກະແນ່ນອນເຄີຍລັງເລເນາະ, ຊ່ວງແລກໆນີ້ເຂົ້າມາເທຣດນີ້ອອກອໍເດີລະ 1 ຫຼຽນ 2 ຫຼຽນ ຫົວໃຈແບບເຕັ້ນຕຸບຕັບ ຕຸບຕັບ ຕຸບຕັບເລີຍເນາະ. ປາໂທ້ເນາະ ລັງເລແບບ ໂອ້ ເສັ້ນ ໜຶ່ງເນາະ ເກີດຈາກວ່າເຮົາຍັງຝຶກຝົນເທັກນິກນັ້ນນະບໍ່ຫຼາຍພໍ ຫຼືວ່າໃນອໍເດີນັ້ນນະ ເຮົາຍັງບໍ່ໝັ້ນໃຈ ເຮົາຍັງລັງເລເນາະ ວ່າມັນຊິວິນບໍ່ ຫຼືວ່າມັນຊິເສຍ. ເກີດຈາກວ່າເຮົາຍັງຝຶກຝົນຍັງບໍ່ຫຼາຍພໍ. ທຸກຄົນລອງຄິດເບິ່ງແມ້ ຖ້າວ່າເຮົາບໍ່ຝຶກຝົນ ເຮົາໄປເຮັດອີ່ຫຍັງຢ່າງໃດຢ່າງໜຶ່ງນີ້ ເຮົາຈະຂາດຄວາມໝັ້ນໃຈເນາະ. ຖ້າงั้ນເຮົາຕ້ອງພະຍາຍາມຝຶກຝົນດຸໆ ຝຶກຝົນເປັນປະຈຳເນາະ. ໃນອໍເດີນັ້ນເຮົາກໍຕ້ອງຝຶກເນາະ ເບິ່ງທີ່ຜ່ານມາເນາະ ເກັບກຳມັນວ່າມັນມີອັດຕາການຊະນະສູງບໍ່. ເຮົາໃຊ້ເວລາຮຽນຮູ້ກັບມັນ ເຮົາຝຶກເທຣດເນາະ ຢູ່ເປັນປະຈຳໃນເທັກນິກນັ້ນນະ ໃນອໍເດີນັ້ນນະ. ຖ້າວ່າເຮົາຮູ້ວ່າ ແບບນີ້ມັນຈະເສຍແນ່ນອນ ແບບນີ້ມັນຈະໄດ້ແນ່ນອນເນາະ ເຮົາຈະບໍ່ລັງເລເນາະ. ຫຼັກໆໃຫ້ກ້າຕັດສິນໃຈ ໃນເມື່ອເຮົາໄດ້ວິເຄາະແລ້ວ ເຮົາຕ້ອງກ້າຕັດສິນໃຈ ເຮົາຕ້ອງກ້າອອກອໍເດີໄປເລີຍເນາະ. ແລະ ສິ່ງສຳຄັນເງິນຂອງເຮົາເດີ້ ຖ້າວ່າເງິນຂອງເຮົາເອົາມາລົງທຶນລະ ບໍ່ເປັນເງິນຮ້ອນເນາະ ເປັນເງິນເຢັນແທ້ໆ ໄດ້ກໍເອົາ ບໍ່ໄດ້ກໍຢ່ານີ້ ເຮົາຈະຜ່ອນຄາຍ. ຄືທຸກຄົນລອງຄິດເບິ່ງແມ້ເນາະ ເວລາເຮົາເທຣດເງິນເດໂມນີ້ ເປັນຫຍັງເຮົາຄືບໍ່ກົດດັນ ເຮົາບໍ່ຊີຣຽສ? ເພາະວ່າຫຍັງ? ມັນເປັນເງິນທົດລອງເດ້ ຊິໄດ້ຊິເສຍມັນກໍບໍ່ມີຜົນກະທົບກັບເຮົາ ແມ່ນບໍ່? ເຮົາກໍເລີຍເທຣດແບບຜ່ອນຄາຍ ເທຣດລະມີອັດຕາການຊະນະສູງອີກ ເທຣດເງິນເດໂມນະ. ບັດໄປເທຣດເງິນຈິງເດ້ບາດນີ້ ຕື່ນເຕັ້ນເນາະ ຢ້ານແຕ່ໄດ້ ຢ້ານແຕ່ເສຍ ເອົາໄປເອົາມາແຮ່ງເສຍຊ້ຳ ແຮ່ງກົດດັນ ແຮ່ງເທຣດແຫຼະ ໂອ້ ເທຣດກໍພາດເອົາ ພາດເອົາໄດ໋ ເຮົາມີຄວາມກົດດັນນີ້ເນາະ. ຖ້າງານຝຶກຝົນເນາະ ຝຶກຝົນເປັນປະຈຳ ຈະຫຼຸດຜ່ອນໂຕນີ້ໄດ້ເນາະ. ຄືຂ້ອຍອອກອໍເດີ ແມ່ນເນາະ ຊ່ວງແລກໆຂ້ອຍກໍຕື່ນເຕັ້ນ ແຕ່ວ່າດຽວນີ້ ອອກອໍເດີລະ 1 ຫຼຽນ 2 ຫຼຽນ ມັນກະຊິວໆແລ້ວເນາະ ຫັ້ນນະ. ໂອເຄເນາະ ໂອເຄ ເຂົ້າໃຈບໍ່ ຫຼືວ່າມີຕົວໃດອີກ? ໂດຍ ຂອບໃຈ. ໂດຍ ຂອບໃຈອາຈານ. ໂອເຄ ວ່າທຸກຄົນມີຕົວໃດຢາກຖາມອີກກະຖາມອີກໄດ້ ໄດ້ ເວລາກໍຍັງຢູ່ເນາະ ເວລາກໍຍັງຢູ່. ອັນນີ້ກໍຖືວ່າໂອກາດດີເນາະ ດົນໆໄດ໋ ດົນໆຈະມີມີດຕິ້ງກ່ຽວກັບການແຊ ການແບ່ງປັນຄວາມຮູ້ແບບນີ້ເນາະ. ສ່ວນຫຼາຍຈະເປັນການເທຣດສົດໆບໍ່ເນາະ ແຕ່ວ່າເທຣດສົດໆກໍແນ່ນອນແຫຼະເນາະ ຜູ້ທີ່ເຂົາເຈົ້າຫາກໍເຂົ້າມາໃໝ່ໆນີ້ກໍ ຄວາມຮູ້ອີ່ຫຍັງກໍຍັງບໍ່ຫຼາຍຫັ້ນນະເນາະ ກໍເລີຍອາດຈະມີມີດຕິ້ງການແຊການສອນຂຶ້ນມາປະປົນໄປເນາະທຸກຄົນເນາະ. ສຳລັບຂ້ອຍກໍດົນໆ ອາດຈະເດືອນໜຶ່ງຂຶ້ນມາເທື່ອໜຶ່ງເນາະ ເດືອນໜຶ່ງຂຶ້ນມາເທື່ອໜຶ່ງ. ອາຈານຂໍຖາມໜ່ອຍ. ໂອເຄ. ແບບເຮົາໃຊ້ຕົ້ນທຶນ 1000 ຫຼຽນເນາະ ແບບເຮົາຕ້ອງການກຳໄລແບບ 25 ຫຼຽນຕໍ່ມື້ນີ້ ມັນຫຼາຍເກີນໄປບໍ່ ຫຼືວ່າພໍດີ? ອໍ ໂອເຄເນາະ. ໂອ້ ຖ້າວ່າມີຕົ້ນທຶນ 1000 ຫຼຽນເນາະ ຖືວ່າເປັນເງິນເຢັນນີ້ກະຊິເກັບມື້ລະ 25 ຫຼຽນ ຂ້ອຍວ່າເປັນໄປໄດ້ໃດ໋ ເປັນໄປໄດ້ເນາະ. ເພາະວ່າຫຍັງ ມັນເປີເຊັນມັນມີໂອກາດໄດ້ເນາະ ເພາະວ່າຕົ້ນທຶນຫຼາຍແລ້ວ ເຮົາມາເກັບເອົາມື້ລະໜ້ອຍນີ້ ມີໂອກາດໄດ້ເນາະ ສຳລັບຂ້ອຍແລ້ວໃດ໋. ຂ້ອຍເຊື່ອວ່າຂ້ອຍສາມາດເຮັດໄດ້ ຖ້າວ່າເອົາງົບ 1000 ຫຼຽນເນາະ ມາເທຣດເກັບກຳໄລໃຫ້ມັນໄດ້ 25 ຫຼຽນຕໍ່ມື້ນີ້ ຂ້ອຍເຊື່ອໝັ້ນວ່າຂ້ອຍໄດ້ເນາະ. ຍ້ອນຫຍັງ? ຂ້ອຍມີເທັກນິກທີ່ແນ່ນອນເນາະ ຂ້ອຍເຂົ້າໃຈຕະຫຼາດເນາະ ຂ້ອຍມີປະສົບການກັບມັນຫຼາຍເນາະ ຂ້ອຍໝັ້ນໃຈໃນຕົນເອງວ່າຈະສາມາດສ້າງກຳໄລໄດ້. ຖືວ່າເປັນເປົ້າທີ່ໂອເຄເລີຍເນາະ ມີໂອກາດໄດ້ງ່າຍອີກເນາະ ສຳລັບ 25 ຫຼຽນຕໍ່ມື້ໃດ໋. ຄິດເບິ່ງແມ້ເນາະ ຕົ້ນທຶນເຮົາຫຼາຍເດ້ ຕົ້ນທຶນເຮົາ 1000 ພຸ້ນເນາະ. ເຮົາເຂົ້າໄປເທຣດນີ້ອາດຈະແບ່ງເປັນສອງຮອບອີກບາດນີ້ ຮອບລະ 13 ຫຼຽນ ຮອບລະ 12 ຫຼຽນເດ້ ໄດ້ແລ້ວບໍ່ 25 ຫຼຽນບາດນີ້ ຄິດວ່າໄດ້ເນາະ. ແຕ່ວ່າຢາກແນະນຳໃຫ້ເຈົ້າຝຶກຝົນກ່ອນເດີ. ເຈົ້າຢາກເຕີມເງິນຈິງເຂົ້າມາເນາະ ໃຫ້ເຈົ້າຝຶກເທຣດເງິນເດໂມຈັກອາທິດໜຶ່ງ. ເອົາງົບ 1000 ຫຼຽນຄືກັນນີ້ ແລ້ວກະຕັ້ງເປົ້າເອົາ 25 ຫຼຽນເນາະ ຕໍ່ຮອບ ໄດ້ແລ້ວກະເຮັດອີກ ໄດ້ແລ້ວກະເທຣດອີກເນາະ. ເອົາຈົນກວ່າມັນເສຍ ມັນເສຍແລ້ວມັນເສຍຍ້ອນຫຍັງ? ບໍ່ວ່າຊິ ຕົ້ນທຶນ 1000 ຫຼຽນລະຊິເສຍ ເອົາ 25 ຫຼຽນບໍ່ໄດ້ເນາະ. ຖ້າงั้ນກະຝຶກຝົນເບິ່ງກ່ອນອາທິດໜຶ່ງ ອາທິດໜຶ່ງຍັງບໍ່ໝັ້ນໃຈກະ 2 ອາທິດ ຝຶກຝົນຈັກເດືອນໜຶ່ງນີ້ ຕົ້ນທຶນ 1000 ຫຼຽນເນາະ ເອົາ 25 ຫຼຽນເນາະ ໄດ້ແນ່ນອນ ມີໂອກາດເປັນໄປໄດ້ສູງອີກ. ສຳລັບຂ້ອຍ ຂ້ອຍເຊື່ອໝັ້ນວ່າເຮັດໄດ້ເນາະ ແຕ່ຂຶ້ນຢູ່ກັບເຈົ້າເນາະ ວ່າເຈົ້າມີປະສົບການຫຼາຍສ່ຳໃດ ເທັກນິກຂອງເຈົ້າແນ່ນອນແລ້ວບໍ່ເນາະ. ສຳລັບໂຕນີ້ ໂອເຄເນາະ. ໂດຍ. ໂອເຄ ສຳລັບຮູບ ຫຼືວ່າໄຟລ໌ເນາະ ທຸກຄົນເນາະ ບົດຮຽນໃນມື້ນີ້ເດີ ດຽວຂ້ອຍຈະເອົາໂພສລົງໄປເນາະ ໂພສລົງໄປໃນເຟສ ໃນຕິກຕັອກ. ດີໆ ຂອບໃຈ ຂອບໃຈ ຢາກໄດ້ໄຟລ໌ທີ່ອັນອາຈານສອນ. ໂອເຄ ໄດ້ ໄດ້ ຂ້ອຍຈະໄປໂພສເນາະ ໄປໂພສ ແລ້ວກະໄປແຊລົງກຸ່ມແດ່ ໃຫ້ທຸກຄົນໄປກົດໄລກົດແຊ ທຸກຄົນເນາະ ກົດໄລກົດແຊໃຫ້ແດ່ເນາະ. ແລ້ວກະຄລິບໃນການສອນມື້ນີ້ເນາະ ຖ້າວ່າມີໝູ່ຄູ່ທີ່ວ່າເຂົາເຈົ້າບໍ່ໄດ້ເຂົ້າມາຮ່ວມສຶກສາ ກະ ໃຫ້ໄປເບິ່ງຄລິບຂອງຂ້ອຍຄືນໃນຊ່ອງຢູທູບໄດ້ເນາະ, ຂ້ອຍກໍເອົາລົງເປັນປະຈຳເນາະ. ໂອເຄ ເອົາ ເວລາກໍພໍດີເລີຍທຸກຄົນເນາະ, 1 ຊົ່ວໂມງເຕັມໆເນາະ. ຂ້ອຍເວົ້ານີ້ກະເຈັບຄໍເນາະທຸກຄົນ. ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສາເນາະ. ຂ້ອຍເອງເຂົ້າມາຮ່ວມສຶກສາແບບຟຣີໆ ບໍ່ໄດ້ຫວັງວ່າທຸກຄົນຈະຈ່າຍເງິນຄ່າຄອດຄ່າຫຍັງບໍ່ເນາະ. ຂອບໃຈ ຂອບໃຈ ຂອບໃຈຫຼາຍ ເພາະວ່າອັນອ້າຍກໍເປັນກຸ່ມຂອງອັນນ້ອງອ້ວນເນາະ ແລ້ວກໍເຂົ້າມາສຶກສາໃໝ່. ແຕ່ວ່າຄັ້ງນີ້ເປັນຄັ້ງທຳອິດຄືກັນທີ່ໄດ້ຮັບຄວາມຮູ້ຈາກບອສ ຈາກຫົວໜ້າທີ່ສອນແບບນີ້. ສ່ວນມາກກໍໄດ້ຈາກຢູທູບປະມານນີ້. ຂ້ອຍຊື່ວັນນາເດ້. ເອີ້ນວັນນາກໍໄດ້ເນາະ, ເອີ້ນຊື່ກໍໄດ້. ບໍ່ໝາຍຄວາມວ່າຂ້ອຍເປັນຄູເປັນອາຈານເປັນໂຄ້ດອີ່ຫຍັງເນາະ, ບໍ່ເນາະ. ເປັນນັກເທດຄົນໜຶ່ງຫັ້ນແຫຼະ ທີ່ວ່າກຳລັງເທດ ກຳລັງລົງທຶນຄືກັນ, ກຳລັງສຶກສາຮຽນຮູ້ໄປຢູ່ເນາະ. ແຕ່ລະມື້ກໍມີໄດ້ມີເສຍຄືກັນຫັ້ນແຫຼະ. ຂອບໃຈອາຈານ. ໂອເຄ ຂອບໃຈທຸກຄົນທີ່ວ່າເຂົ້າມາຮ່ວມເນາະ. ເອົາໄວ້ເປັນມື້ໜ້າ ເອົາວ່າ ຂອບໃຈ ໄດ້ຄວາມຮູ້ຫຼາຍ. ໂອເຄ ມີແນວຊິບອກບໍ່? ມີແນວຊິບອກຫວາ? ອັນນັ້ນເດ້ ນ້ອງຢືມເງິນທະນາຄານເດ້ ບາດນີ້ເຂົ້າໄປເທຣດ ບາດນີ້ເສຍ. ແມ່ນຫວາ? ແມ່ນໆ. ໂອ້ ຊ່ວງນ້ອງ 4 ລ້ານ 5 ບໍ່ ຊ່ວງນັ້ນເດ້. ໄປຢືມເງິນທະນາຄານມາເທດຫວາ? ແມ່ນ. ໂອ້ ຢ່າເຮັດເນາະ ຢ່າເນາະ. ຫ້າມໄປກູ້ໄປຢືມມາລົງທຶນມາເທດເດີ. ເພາະວ່າຫຍັງ? ມັນເປັນເງິນຮ້ອນ ເວລາມັນເສຍແລ້ວມັນຊິແຮ່ງເດືອດຮ້ອນໄປເລີຍເນາະ. ເຮົາຊິຫາເງິນຢູ່ໃສມາແທນໃຫ້ເຂົາ ແມ່ນບໍ່? ຖ້າงั้ນຂ້ອຍຢ້ຳເລີຍ ຖ້າວ່າເງິນທີ່ເປັນເງິນກູ້ເງິນຢືມນະ ມັນແຮ່ງກົດດັນໃດ໋. ເຮົາຢ້ານມັນເສຍ ແຮ່ງຢ້ານ ແຮ່ງຢ້ານ ແຮ່ງກົດດັນ ແລະ ແຮ່ງເສຍໃດ໋ເນາະ. ຖ້າงั้ນ ຕົວຢ່າງວ່າ ຝາກເງິນເນາະ ຫຼືວ່າເອົາເງິນຄົນອື່ນມາເທຣດ ແລ້ວກໍຫ້າມເດັດຂາດ. ອັນນີ້ນີ້ເປັນຂໍ້ຫ້າມເລີຍສຳລັບກຸ່ມຂອງຂ້ອຍນີ້. ຂ້ອຍບອກໃຫ້ຊັດເຈນ ຖ້າວ່າໃຜທີ່ເຂົ້າມາກຸ່ມແລກໆ ຫ້າມໄປກູ້ໄປຢືມ ຫ້າມລະດົມທຶນມາລົງທຶນມາເທຣດເດັດຂາດເນາະ. ມັນກົດດັນ ມັນແຮ່ງເສຍ ຢ້ານເສຍ ແລະ ແຮ່ງເສຍເນາະ. ນັ້ນແຫຼະ ຢ່າຫາເຮັດເນາະ. ເຮົາໄດ້ເງິນ ເຮົາຫາເງິນໄດ້ຈຳນວນໜຶ່ງ ເຮົາແບ່ງເງິນນະມາລົງທຶນ ມັນຈະເປັນສິ່ງດີກວ່າ ສຳລັບການເທຣດນີ້ໄດ໋. ເງິນເຢັນເນາະ ລົງທຶນດ້ວຍເງິນເຢັນ ສະບາຍໃຈສຸດເດີທຸກຄົນເດີ. ໂອເຄ ເອົາ ສຳລັບມື້ນີ້ ບາຍບາຍເດ້ ເວລາພໍດີເບິດເລີຍເນາະ. ເອົາໄວ້ເປັນມື້ໜ້າ ເຂົ້າມາຮ່ວມສຶກສານຳກັນໃໝ່. ໂອເຄ ຕັ້ງໃຈທຸກຄົນເນາະ ຕັ້ງໃຈ. ໂດຍ ຂອບໃຈ. ຂອບໃຈ. ຂອບໃຈ ຂອບໃຈ ບາຍບາຍ ບາຍບາຍ ມື້ນີ້.